VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ຕອນນີ້ເຮົາຢູ່ໃນເມືອງເນາະ ໃນນະຄອນຫຼວງວຽງຈັນ. ຄອນເທັນມື້ນີ້ເຮົາຊິມາເຮັດຕາມຄຳຂໍຂອງທຸກຄົນເນາະ ຂອງຄອມເມັນທີ່ຂຽນ ຄອມເມັນທີ່ພິມວ່າ ພາໄປຫາບິກປ້ອມແດ່ເນາະ. ເອົ້າ ມື້ນີ້ຖືວ່າເຮົາກໍວ່າງແລ້ວ ບິກປ້ອມກໍວ່າງເນາະ ນັດເວລາເຈີກັນແລ້ວເນາະ. ຕອນນີ້ກໍຊິມາເບິ່ງເນາະ ຫຼັງຈາກບໍ່ໄດ້ເຈີບິກປ້ອມມາກໍ ໂອ້ຍ ຊິບໍ່ 3 ເດືອນພຸ້ນວະເນາະ 3 ເດືອນ 4 ເດືອນເນາະ ດົນແລ້ວເນາະ. ດຽວໄປຖາມເບິ່ງວ່າເປັນຈັ່ງໃດ ຄືວ່າຫ່າງເຫີນແທ້ ຄືວ່າບໍ່ເຫັນເຮັດເພງເຮັດຫຍັງເນາະ. ດຽວໄປຖາມເບິ່ງວ່າເພິ່ນເຮັດຫຍັງ. ເອົ້າ ຕອນນີ້ເຮົາກໍໂທຫາບິກປ້ອມແລ້ວ ບິກປ້ອມວ່າຂຶ້ນມາເລີຍ ຢູ່ຊັ້ນ 3 ເນາະ. ໂອ້ ຢູ່ເຮືອນຫຼູແທ້ພີ້ ຢູ່ເຮືອນສອງສາມຊັ້ນພຸ້ນ. ເອົາ ໄປ ດຽວເຂົ້າໄປເບິ່ງຢູ່ໃນເນາະ. ບິກປ້ອມກໍຢູ່ກັບແຟນເນາະ ເປັນຮ້ານ ຊື້ຊ່ວຍແດ່ ຮ້ານຂາຍເຄື່ອງແບບຮິບຮອບເນາະ ແບບສະຕຣີດ. ໂອ້ ເຄື່ອງເສື້ອໂຄດເທ່ເລີຍທຸກຄົນ. ປ້າ ພຸ້ນນະ ສະໄຕນີ້ໂສພະນາມັກເດ້ນີ້. ເນາະ ຢູ່ໃນກໍຊິມີ ໂອ້ ມີເນັກໄທ ຄາລາວອກ ຄາລາວັດເນາະ. ໂອ້ ສີບົວ ໂສພະນາມັກອີກເດ້ນີ້. ໂອ້ ລາຍສອກລາຍເສື້ອເນາະ ຊົງ ໂອ້ ແວ່ນຕາຫຼາຍແທ້ ສ່ຳຊິເລືອກເນາະ. ໂອ້ ລາຄາກໍຖືກໆກັນນີ້. ໂອ້ ມີແຕ່ເທົ່າໃດໜຶ່ງເນາະ 60 70 ພັນ 80 ແສນໜຶ່ງເນາະ. ໂອ້ ມີແຕ່ແວ່ນຕາແຟຊັນເນາະ ມີໝວກນຳ ນີ້ເນາະ. ອັນນີ້ກໍເສື້ອແບຣນຂອງແຟນບິກປ້ອມ ເຮັດເອງເນາະທຸກຄົນເນາະ. ນີ້ກໍແບຣນຂອງແຟນບິກປ້ອມ. ໄປ ດຽວຊິພາຂຶ້ນເທິງໄປຫາບິກປ້ອມ. ໂອ້ ເຮືອນສູງແທ້ວະ. ໂອ້ ບິກປ້ອມຍ່ອງໄດ້. ໂອ້ ຂຶ້ນມາລ້ຽວຂວາບິກປ້ອມວ່າ ຢູ່ໃນນີ້ເນາະ. ผมก็จะกรอก ໂອ້ ວ່າພະນັກງານ ສະບາຍດີ ທຳງານຕົງເວລາແຄ່ 2 ວັນ ໂອ້ ແລ້ວລະບົບກໍຈະຄຳນວນເງິນໃຫ້. ເຮັດວຽກຢູ່ວະ. ໂອ້ ໂອ້ ອີກຟີລໜຶ່ງເປັນປະທານບໍລິສັດແລ້ວວະ. ສະບາຍດີເນາະ ໂອ້ ສະບາຍດີເດີ ສະບາຍດີທັງ FC ທັງອາເມລິກາເນາະ. ໂອ້ ຊ່ວງນີ້ເບິ່ງຮູ້ເລີຍເນາະວ່າຕອນນີ້ຖານະຈັ່ງໃດເນາະ ສົ່ງຂາດເບິດເນາະ. ໂອ້ ເປັນແຟຊັນເນາະ. ເອົ້າ ຖາມໄດ້ເຮັດຫຍັງ? ບໍ່ ບໍ່ຖາມ. ເນາະ ກໍມາເຈີບິກປ້ອມແລ້ວເນາະ ຫຼັງຈາກ ແຕ່ງຊົງຜົມ 230 ເທື່ອທີ່ນັດ ແລ້ວກໍບໍ່ຕົງເວລາກັນຈັກເທື່ອເນາະ. ເອົ້າ ຕອນນີ້ມາຖາມເບິ່ງວ່າບິກປ້ອມເຮັດຫຍັງຢູ່ເນາະ ເພາະວ່າມີ FC ຖາມເດ້ໃນຄອມເມັນ ຖາມບໍ່? ຖາມວ່າພາໄປຫາບິກປ້ອມແດ່ວ່າເນາະ ບິກປ້ອມໄປໃສຄືບໍ່ເຫັນປ່ອຍເພງ. ມິດເລີຍເນາະ ບິກປ້ອມບໍ່ເຫັນເລີຍ ໃນຟອກໃນເຟສກໍບໍ່ເຫັນເນາະ ຢູທູບກໍມິດເລີຍເນາະ. ເອົ້າ ຊ່ວງຕອນນີ້ເຮັດຫຍັງຢູ່ຕອນນີ້? ຊ່ວງນີ້ເຮົາເຂົ້າວຽກປະຈຳເນາະ ເລີ່ມຕັ້ງແຕ່ເດືອນທີ 3 ຈົນຕອນນີ້ເດືອນທີ 7 ແລ້ວເນາະ 4 ເດືອນແລ້ວເຮົາເຮັດວຽກ ກໍເລີຍວ່າມິດເລີຍ ເຮັດວຽກປະຈຳ ວຽກປະຈຳທີ່ເຂົ້າວຽກຕົງໂມງ ອອກວຽກຕົງໂມງເນາະ ເຮົາກໍເລີຍ ແລ້ວກໍເຮັດວຽກ 5 ມື້ຕໍ່ອາທິດເນາະ ອາທິດໜຶ່ງພັກ 2 ມື້. ໂອ້ ກໍເລີຍວ່າເຮັດເພງນີ້ໂຈະກ່ອນ ໂຈະກ່ອນເນາະ. ຫາເງິນ ກໍເປັນຕາເຮັດຢູ່ທຸກຄົນ ເດືອນໜຶ່ງ 4-5 ພັນຫຼຽນ. ໂອ້ ລວຍເລີຍ ລວຍເລີຍເນາະ. ຫັ້ນແຫຼະ ກໍເລີຍວ່າບໍ່ຄ່ອຍໄດ້ໄປເຈີທີມງານ. ເຮົາກໍຍ້າຍບ່ອນພັກແດ່ ມາພັກນຳໃກ້ແຟນເນາະ ມາພັກໃກ້ແຟນ ແລ້ວກໍສະຕູແຮວນີ້ກໍໄກເຕີບເນາະ ຂີ່ລົດປະມານ 30-40 ນາທີ ລົດຈັກ ຄັນລົດບໍ່ຕິດປະມານ 25 ນາທີກໍໜ້າຈະຮອດເນາະ. ກໍດົນໆຈັ່ງໄດ້ໄປ ແລ້ວກໍບໍ່ ຫັ້ນແຫຼະ ທຸກຄົນກໍເລີຍບໍ່ເຫັນວ່າເຮົາ ກໍຢາກເຮັດເພງຢູ່ບໍ່? ຢາກເນາະ ຢາກບໍ່? ຢາກ ແຕ່ວ່າກໍຫາເງິນແຕ່ງເມຍກ່ອນ. ໂອ້ ທັງຫາເງິນແຕ່ງເມຍ ທັງຫາເງິນ ໂອ້ ໃຊ້ນີ້ແຫຼະເນາະ ຊິບໍ່ມີກິນແຫຼະເນາະ. ກໍເລີຍວ່າຫາວຽກ. ອັນພີ່ແຈັກນີ້ 25 ແລ້ວເດ້. ຫື? ເຈົ້ານີ້ຄິດວ່າປະມານເທົ່າໃດ? ວັນໃດ? ວັນທີໃດ? ອໍ ປະມານອີກ 2 ປີເນາະ ປະມານ 2028 ເນາະ ບິກປ້ອມ. ໂອ້ ເອົາພ້ອມກັນຊະ ປະມານ 2,000 ອີ່ຫຼີບໍ່? ເອົາພ້ອມກັນ ເນາະ ເອົາພ້ອມກັນເນາະ. ກູໄດ້ລູກຊາຍເດີ ມຶງໄດ້ລູກສາວເດີ. ເອີ ເອົາ ລູກຊາຍກູຊິໄປຍອງ. ກູກໍບໍ່ໄດ້ໄປຫາອ້າຍໂຊດົນເລີຍເດ້. ແມ່ນບໍ່? ເອີ ຜິດກັນ ຜິດກັນ. ເອີ ໂອ້ ວ່າແລ້ວ ຜິດກັນດອກ ສົມພໍວ່າເນາະ ຢອກເນາະ ຕົວນີ້. ບິກປ້ອມກໍຖືວ່າເຂົ້າວຽກປະຈຳເນາະທຸກຄົນເນາະ. ແລ້ວມື້ໜ້າຫ້າງ ເຮັດວຽກຢູ່ຫ້າງ ຫ້າງໜຶ່ງເນາະ ແຕ່ວ່າບໍ່ທັນໄດ້ເປີດໃຫ້ ອັນນີ້ ໃຫ້ໄປເລາະ ມໍ ມໍໃໝ່ ເປັນມໍ ເມກາມໍ ເປັນ CEO ເອີ CEO ຫ້າງ ເປັນຄວາມລັບເນາະ. ດຽວເຮົາຊິພາທຸກຄົນໄປບຸກຮ້ານບິກປ້ອມ ຮ້ານໃໝ່ເນາະ. ເປັນອັນ ແມເນເຈີເນາະ ເປັນຜູ້ຈັດການຢູ່ຫັ້ນ. ໂອ້ ຜູ້ຈັດການແບຣນຟີລາເນາະ ແບຣນຟີລາ. ໂອ້ ແບບມັນມີໄນກີ ມີຟີລາ ມີອີ່ຫຍັງອື່ນໆເນາະ. ເຮົາດູແລແບຣນຟີລາ. ວ້າວ ເນາະ. ເອີ ເຮັດວຽກ ເປັນວຽກປະຈຳທຳອິດ ຄັນຊິວ່າກໍໄດ້ ເນາະ. ເບິ່ງອອກຊົງຫົວໜ້າຫົວຕາເດ້ ນັ່ງຕັງ ແຂກກໍບໍ່ໄດ້ນັ່ງ ເຫັນບໍ່? ບໍ່ມີຕັງຈັກ ບໍ່ມີຕັງໃຫ້ນັ່ງເລີຍນະ ມີແຕ່ນັ່ງພື້ນນະເນາະ ນັ່ງພື້ນເນາະ. ຈັກໜ້ອຍຊິພາແຫ້ວໄປກິນເຂົ້າເນາະ ແລ້ວກໍດຽວມີຫຍັງກໍຟອຍກັນຕື່ມຕອນໄປກິນເຂົ້າ. ເອີ ພໍດີເນາະ ມື້ນີ້ມາຝາກທ້ອງກັບບິກປ້ອມ. ແມ່ນເນາະ ດຽວລ້ຽງເຂົ້າແຫ້ວເນາະມື້ນີ້ເນາະ. ບໍ່ແມ່ນຫຍັງໃດ ຊ່ວງນີ້ມີເທົ່ານີ້ແຫຼະ 3,000 ເນາະ ເບິດແລ້ວເນາະ. ເອີ ເບິດເງິນກໍມາຫາກູ ພໍໄດ້ກິນເຂົ້າຢູ່ ເນາະ. ບໍ່ ເຮົາເບິດເງິນນີ້ຍັງມາຫາບິກປ້ອມເດ້. ເອີ ແລ້ວກະມີຫຍັງຊ່ວຍກັນ ຄືເຄນໄອພີນີ້ ມີເງິນໄປຫາເຂົ້າປ່າ ໂອ້ ໄປທ່ຽວກຸງເທບ ຫາຜູ້ສາວ ເບິດເງິນແລ້ວມາຫາ ໄປຕະຫຼອດເນາະ ເຄນໄອພີ. ເອີ ໂອ້ ເຄນໄອພີ ໄອ້ກົບແມ່ງ ມື້ນັ້ນໄອ້ກົບແຊັດຊວນໄປວັນເກີດເນາະ ໄປວັນເກີດໄອ້ກົບ ເຮັດຢູ່ສະຕູເນາະ ເຮືອນໂທນີ້. ແມ່ນ ຈື່ຢູ່ ແຕ່ວ່າ ຄາວຽກ. ອໍ ບໍ່ ມື້ນັ້ນຫັ້ນ ກູກໍມີນັດກັບໝູ່ ແລ້ວກໍໄປນັ່ງຫຼິ້ນ ແລ້ວກູກໍເມົາເນາະ. ເອີ ເຫັນໝູ່ດີກວ່າອ້າຍນ້ອງ ແລ້ວກໍເລີຍບໍ່ໄດ້ໄປ ເພາະມັນເມົາເນາະ ມັນໄກເນາະ ຂີ່ລົດເນາະ ຕົກຂຸມ ຕົກຂົວ ເຮັດຈັ່ງໃດ ມັນໄກນະທຸກຄົນເນາະ ຕອນນັ້ນ ໄກ ກໍເລີຍວ່າ ເມົາ ບໍ່ໄດ້ໄປ. ຈະໄດ້ເວບໄອຄືບໍ່ເຫັນນະ ເວບໄອໄວ້ຝາກຢູ່ເຮືອນໝູ່ ຈອດຢູ່ນີ້ ມັນ ໂອ້ ຕັນໜ້າບ້ານ ມັນບໍ່ໄດ້ຂີ່. ຕົກໃຈເບິດເນາະ ຄິດວ່າຂາຍແລ້ວ ເວບໄອ ວ່າຊິຂາຍ ເວບໄອ ຂີ່ລົດໄຟຟ້າເດ້ ຄືທຸກຄົນເຫັນໃນຄລິບເນາະ ຂີ່ລົດໄຟຟ້າ. ແຕ່ວ່າ ຖ່າຍຄລິບຢູ່ບໍ່ຊ່ວງນີ້? ບໍ່ມີເວລາ ບໍ່ໄດ້ຖ່າຍ ບໍ່ມີເວລາ ບໍ່ຮູ້ຊິຖ່າຍ ແບບໄປວຽກປະຈຳເນາະ ແບບວ່າໄປວຽກປະຈຳທຸກມື້ ຢາກຖ່າຍເດ້ ແຕ່ວ່າມັນຍັງເປັນຄວາມລັບຢູ່ຫັ້ນນະ ຕົວບໍລິສັດກໍຍັງບໍ່ທັນໄດ້ເປີດ ມັນກໍເລີຍວ່າ ກໍເລີຍເຮັດວລັອກບໍ່ໄດ້ຕໍ່ເນາະ ແລ້ວກໍເຮົາກໍຊິວ່າຈັ່ງໃດ ມັນບໍ່ໄດ້ເຈີໝູ່ແດ່ ບໍ່ໄດ້ອີ່ສັງແດ່ ມັນກໍບໍ່ໄດ້ເຮັດເນາະ ຈຶ່ງຄ່ອຍໆ ມັນຕັນ ເອີ ຊ່ວງໜຶ່ງກໍແບບ ເອີ້ນຫຍັງວະ ຄິດຫຼາຍນະ ໃນນີ້ບໍ່ມ່ວນ ຄິດຫຼາຍ ໄດ້ເງິນເດືອນຫຼາຍເດ້ ໂອ້ຍ ແບບເດືອນລະ 4-5,000 ຫຼຽນ ແບບ ໂອ້ ລວຍເກີນ ໃຊ້ຈັ່ງໃດວະເງິນໃຫ້ມັນເບິດ ລວຍເກີນ ລວຍເກີນ ປະມານນັ້ນ ເປັນຄວາມລັບເດ້ ດຽວປິດໄວ້ ຄລິບນີ້ບລັອກໂຊພະນາໄວ້ ເອີ ບລັອກ ບລັອກ ຈັກໜ່ອຍຊິແຊັດມາຢືມເງິນ ແຕ່ເນາະ ດຽວຈັກໜ່ອຍເຮົາໄປກິນເຂົ້າກັນເນາະ ກິນເຂົ້າຢູ່ຮ້ານທີ່ເຮົາປະມານທິດສອງທິດໄປເທື່ອໜຶ່ງ ດຽວມາຟັງ ມາລຸ້ນເບິ່ງວ່າບິກປ້ອມຊິພາເຮົາໄປກິນເມນູຫຍັງ ໂອເຄເນາະ ແຕ່ວ່າກໍຍັງມັກເຮັດເພງຄືເກົ່າເນາະ ຍັງເຮັດຄືເກົ່າ ແລ້ວກໍນີ້ເດ້ ຕູ້ລຳໂພງ ລຳໂພງ ໂອ້ ລຳໂພງກໍຍັງມີ ອັນນີ້ໄມອິນເຕີເຟສ ທຸກມື້ກໍມານັ່ງນີ້ທຸກມື້ເນາະ ແຕ່ວ່າບໍ່ໄດ້ເຂົ້າໂປຣແກຣມ ເພາະວ່າບໍ່ທັນມີເງິນຊື້ໂປຣແກຣມ ໂອ້ ຖ້າເອົາຕົວເຖື່ອນຢູ່ເນາະ ໂອ້ ຕົວເຖື່ອນ ໃຊ້ແມັກບຸກເດ້ ອັນ ເອົາຄອມເກົ່າຂາຍໃຫ້ໄອ້ເປົາມືສອງ ຂາຍໄດ້ 5 ລ້ານ ແລ້ວຊື້ອັນນີ້ 8 ລ້ານ ວ້າ ແບບວ່າຕື່ມໃສ່ໜ້ອຍໜຶ່ງກໍໄດ້ ກໍເລີຍວ່າເອົາຕົວນີ້ ມັນໄປນັ້ນໄປນີ້ໄດ້ແດ່ ຕົວເກົ່າມັນແບບໜັກແຮງ ແລ້ວກໍແບັດເສື່ອມ ເອີ ເອົ້າ ຂາຍລະໄມ ໄມຍັງຢູ່ ໂອ້ ຍັງ ຍັງເອົາເຂົ້າກ່ອງ ໂອ້ ຍັງເອົາເຂົ້າກ່ອງ ນີ້ ເອີ ວ່າ ໃຊ່ວະ ຄືວ່ານີ້ເນາະ ນີ້ເນາະ ອຸປະກອນ ອັນນີ້ກ້ອງເຮົາ ໂອ້ ຍັງມີຄົບຢູ່ເນາະ ກ້ອງ ນີ້ໄມ ຄິດວ່າເຫ່ຍເບິດແລ້ວ ນີ້ ຍັງເບິດເນາະ ເອີ ຍັງອິນເອຍມຶງຢູ່ໃນເບາະລົດ ເອີ ອິນເອຍຢືມມາ ໂອ້ ພຸ້ນນະ ເຫັນຄົນແບບ ອັນ ມີບຸນໄດ້ ຫ້ອງພະເນາະ ຢູ່ເຮືອນແຟນ ແມ່ນ ອັນນີ້ກໍຢູ່ຮ້ານເນາະ ເປັນທັງຮ້ານ ແລ້ວກໍເປັນທັງແບບວ່າບ່ອນຢູ່ ມີສາມຄົນ ມີແຟນເຮົາ ມີເຮົາ ແລ້ວກໍມີນ້ອງສາວຂອງ ນ້ອງສາວຂອງແຟນຢູ່ນຳ ເຫັນບໍ່ທຸກຄົນ ຄົນແບບເປັນຫົວໜ້າຫົວຕາ ເຫັນບໍ່ ບ່ອນເຮັດວຽກເຂົາມີປະຕິຖອກປະຕິທິນ ອັນ ນີ້ແຟນຊື້ໃຫ້ເນາະ ແບບວ່າທຳອິດກໍຂຽນຕາມແຜນຢູ່ ແຕ່ວ່າຫຼັງໆມາແຜນແຕກ ແຜນໝຸ່ນໝົດເນາະ ກໍເລີຍວ່າ ອໍ ປົກກະຕິຊິຂຽນເນາະວ່າ ໂອເຄ ມື້ນີ້ວັນທີ ມື້ນີ້ເຮົາຕື່ນເຊົ້າມາຊິເຮັດຫຍັງ ເຮົາອາບນ້ຳ ສົມມຸດເນາະ ອາບນ້ຳ ໂອ້ ຂຽນພາສາ ເອີ ຫຼິ້ນກີຕາ ຊ້ອມກີຕາ ເຮັດບີດ 1 ຊົ່ວໂມງ ແລ້ວເຮົາ ຄັນເຮົາເຮັດໄດ້ ເຮົາກໍຕິກ ເອີ ຕິກໄປເນາະ ຕິກ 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 ອີ່ຫຍັງຊີ້ນະ ເປັນການຈັດການລະບຽບ. ສົມມຸດວ່າບາງທີເຮົາແບບວ່າຄິດຊື່ໆ ເຮົາຄິດ 10 ອັນແລ້ວເຮົາລືມ. ອັນນີ້ເຮົາຂຽນຫັ້ນນະ ມັນກໍເປັນອັນນີ້ ແຕ່ວ່າ ອັນຢູ່ເຮືອນກູກໍມີອັນໜຶ່ງ ກູກໍຂຽນຢູ່ສະຕູ ແມ່ນບໍ່? ແບບອັນໂສພະນາຕິດໜີ້ 100,000 ຂຽນໜີ້ເນາະ ຂຽນໜີ້ແລ້ວນຳໜີ້. ອັນນີ້ກໍເປັນພາສາຈີນເນາະ. ໂອ້ ຮຽນ 一二三四五 ໂອ້ ຮຽນຈີນນຳບໍ່ດຽວນີ້? ໂອ້ 好你政府主 ກຳເງິນ ກຳເງິນຍາວໆ nói tiếng Việt có nói được ນະ. ໂອ້ ເວົ້າຫວຽດໄດ້ອີກ. ໄດ້ ສຸດນະ ນີ້ເນາະ. ໂອ້ ໄດ້ ແຕ່ກ່ອນຫັ້ນຕູ້ກໍບໍ່ມີເນາະ ທ່ຽວໄປຫາແຕ່ບັກແຫ້ວ ເປີດເພງເພື່ອຊິເຊັກວ່າມິກໄດ້ແລ້ວບໍ່. ຕອນນັ້ນກໍມີຕູ້ກໍພໍຟັງໄດ້ເນາະ. ທຳອິດເຮົາຄືວ່າຢາກເຮັດສະຕູໃດ໋ ຢາກເຮັດແບບວ່າ ຫ້ອງອັດ. ກໍບໍ່ເຖິງຂັ້ນອີ່ຫຍັງຫຼາຍ ແຕ່ວ່າຊື້ໄມ້ມາຕັດ ມາເລື່ອຍ ມາເຮັດໂຟມ ເຮັດຫຍັງໃສ່ນະ ແຕ່ວ່າກໍບໍ່ໄດ້ມັກສະຕູປານນັ້ນເນາະ. ແບບວ່າມັກເຮັດເພງຢູ່ ແຕ່ວ່າບໍ່ໄດ້ມັກແບບມີສະຕູເປັນຂອງຕົວເອງ ຍ້ອນວ່າເຮົາຊິບໍ່ໄດ້ໄປຫາໝູ່ແລ້ວ ຄັນວ່າມີຂອງຕົວເອງຫຼາຍ ເຮົາຊິບໍ່ໄດ້ໄປຫາໝູ່ ບໍ່ໄດ້ໄປຫາໃຜ. ມີກໍບໍ່ໄປຫາໝູ່ ເນາະ ມີຫັ້ນແຫຼະ ມັນກໍເລີຍບໍ່ໄດ້ໄປຫາ ບໍ່ຄ່ອຍມີເວລາເນາະ ມີຄົບ ແມ່ນ ແຕ່ບໍ່ມີເວລານີ້. ແຕ່ວ່າຂໍເວລາອີກປະມານເດືອນໜຶ່ງ ໜ້າຈະປັບໂຕເຂົ້າກັບວຽກ ແລ້ວກໍບາລານ ເອີ້ນວ່າບາລານ ຫາເວລາວ່າງມາເຮັດ. ເຮັດເພງບໍ່ໄດ້ຍາກດອກ ຂໍແຕ່ວ່າຢູ່ຖືກຄົນ ຢູ່ກັບຖືກຄົນ. ສົມມຸດວ່າເຮົາຢູ່ກັບແຫ້ວນີ້ 3-4 ຊົ່ວໂມງນີ້ໄດ້ເພງໜຶ່ງເນາະ ເຄີຍເຮັດຜ່ານມາ. ຢູ່ກັບໂສພະນາເດ? ຢູ່ກັບໄອ້ໂສນີ້ບໍ່ໄດ້ອີ່ສັງເນາະ ບໍ່ໄດ້ ຊວນກິນເຫຼົ້າ ໄດ້ເນາະ. ຢູ່ກັບໄອ້ໂສກໍລົມກັນເນາະ ກໍດົນໆເຈີກັນກໍດີຢ່າງໜຶ່ງ ດີແບບໄດ້ຟອຍ ໄດ້ແບບໂອ້ລົມກັນ ຖາມກັນເປັນຈັ່ງໃດ. ຢູ່ກັບໄອ້ໂສນີ້ຊິໄດ້ຟີລເນາະ. ໄດ້ຟີລ ເບິ່ງລູກຊ່ວຍເດ້ ເບິ່ງລູກ. ໂອ້ ລູກ ອັນນີ້ຄອມເດ້. ຮະ? ນີ້ກໍໄດ້ ອັນນີ້ໄດ້ ແຕ່ວ່າ ຄອມເຮັດວຽກຫວາ? ມັນບໍ່ມີກາດຈໍ. ອ້າວ ເຮັດເພງມັນບໍ່ກ່ຽວກັບກາດຈໍເດ້. ໄດ້ ແຕ່ວ່າບໍ່ໄດ້ໃຊ້ ໃຊ້ຕົວນັ້ນ ຢາກໃຊ້ຕົວນັ້ນເນາະ. ໂອ້ ບໍ່ ມັນບໍ່ໄດ້ກ່ຽວຫຍັງ ບໍ່ມີໂປຣແກຣມດອກ ເຮົາບໍ່ໄດ້ ບໍ່ມີເວລາ ບໍ່ມີເວລາ. ບໍ່ມີເວລາແບບນັ່ງເຮັດເພງ ມັນກໍຕ້ອງແບບວ່ານັ່ງຈົດຈ່ອແດ່ ຫຍັງນັ້ນນີ້ເນາະ ຕ່າງໆ. ຮະ ນີ້ເປັນຫ້ອງທີ່ເຮົານັ່ງທຸກມື້ເນາະ ໃຄແນ່ແຕ່ຕິດແອ ເຢັນ ແລ້ວຍາມເມື່ອຍກໍມານອນແອກຢູ່ນີ້ເນາະ ນອນຢູ່ນີ້. ຍາມເມື່ອຍ ຢາກນອນຜູ້ດຽວນອນ. ຖືວ່າບິກປ້ອມ ຕອນນີ້ທຸກຄົນກໍຮູ້ແລ້ວເນາະ ເປັນ CEO ກໍບໍ່ຄ່ອຍມີເວລາເດ້ບັດນີ້ ກໍຖືວ່າດີໆເນາະ ເຫັນໝູ່ ອັນນີ້ກໍດີໃຈນຳເນາະ. ຄັນກູໄດ້ເງິນຢູທູບ ກູກໍບໍ່ໄດ້ເຮັດວຽກປະຈຳ. ໂອ້ ເຮັດປະຈຳດີແຫຼະ ເຮົາກໍ ເປັນຫົວໜ້າດີແຫຼະ. ແມ່ນແລ້ວເນາະ ເຮົາກໍຕ້ອງ ເອົາງ່າຍຄືເຮົານີ້ໂຊກດີຫຼາຍຢ່າງເນາະ ເຮົາມີທີມງານ ເຮົາມີໝູ່ເນາະ ເຮົາມີແຫ້ວ ເຮົາມີໄອ້ໂຊ ເຮົາມີຫຍັງ ຜ່ານມານີ້ເຮົາຫາເງິນກັບແບບວ່າກັບເພງນີ້ກໍ ໂອ້ ກໍໄດ້ດີຍ້ອນເພງເນາະ ໄດ້ດີຍ້ອນເພງ. ແຕ່ກ່ອນຂັບຟູດແພນດ້າເນາະ ດຽວນີ້ຂັບແກັບ ດຽວນີ້ລົດບໍ່ມີເລີຍເນາະ. ລົດບໍ່ມີ. ແຕ່ກ່ອນຂັບຟູດແພນດ້າເນາະ ຂັບຟູດແພນດ້າ ແລ້ວກໍຄ່ອຍມາຢູ່ກັບໄອ້ໂຊເນາະ. ອັນນີ້ຊິເລົ່າສັ້ນໆເນາະ ດຽວຊິເລົ່າປະຫວັດວ່າເຮົາເຈີກັນກັບແຫ້ວໄດ້ຈັ່ງໃດໃຫ້ຟັງເນາະ. ເຮົາເຈີກັບແຫ້ວເນາະ ເຮົານີ້ເຈີກັບແຫ້ວຕອນປະມານປີ 2018 2019 ຮະ 2018 2019 ນັ້ນແຫຼະ ກ່ອນທີ່ຊິມີໂຄວິດ. ແລ້ວກໍໄປຮຽນເນາະ ທຳອິດນະເຮົາຊິຮຽນຢູ່ ມຈ ຢູ່ປາກເຊເນາະ ເສັງຈົບ ມ.7 ແລ້ວໃດ ເສັງຈົບ ມ.7 ບາດນີ້ຂຶ້ນມາວຽງ ຂຶ້ນມາວຽງເພື່ອຊິເສັງເຂົ້າ ມຊ ແຫຼະ ເສັງເຂົ້າແພດແຫຼະ. ຕອນນັ້ນບໍ່ໄດ້ຄິດອີ່ສັງເນາະ ຮຽນຫຍັງກໍແບບວ່າ ອີ່ຫຍັງກໍໄດ້ ວ່າແຕ່ພໍຊິມີວຽກເຮັດເນາະ. ແພດ ດຽວແພດນີ້ ໂອ້ ຈົບມາຕ້ອງມີວຽກແລ້ວ ຮຽນແພດ. ແຕ່ວ່າເສັງເຂົ້າໂຄດຍາກເນາະ ຄົນເສັງໂຄດຫຼາຍ. ແລ້ວກໍສອງກໍຢາກເປັນນັກຂ່າວເນາະ ໄປອັນນັ້ນ ຈອງໄປສະໝັກສາຍສື່ສານມວນຊົນຢູ່ ມຊ. ບັດຊິຮອດມື້ເສັງແທ້ໆ ອີກອາທິດໜ້ານີ້ເນາະ ເຮົາກໍຂຶ້ນມາຮຽນເພີ່ມເນາະ ຊ່ວງເສັງຈົບ ມ.7 ແລ້ວກໍມີເວລາຕຽມໂຕແດ່ ຮຽນເພີ່ມຢູ່ວຽງນັ້ນນີ້. ແລ້ວກໍອີແບະ ໝູ່ຫັ້ນເນາະ ໂຫຼສ່ຽວ ບໍ່ວ່າເສັງໄປຫວຽດບໍ່ ເຂົາຊິເສັງມື້ອື່ນມື້ຮືນີ້ ແມ່ນບໍ່? ເຮົາກໍເລີຍລອງຄິດຄຳນວນເນາະວ່າ ປີນະ ຄົນຮັບສະໝັກນັກສຶກສາແພດ ສາຍນັ້ນ ຮັບຢູ່ປະມານ 60 ຄົນ 80 ຄົນເນາະ ແຕ່ວ່າຄົນສະໝັກ 10,000 ຄົນ. ກໍເລີຍວ່າ ໂອ້ ກູບໍ່ມີແວວດອກ ກູ ກູບໍ່ມີແວວດອກ ຕັດ ຢູ່ວຽງບໍ່ຢູ່ແຫຼະ ກໍເລີຍເມືອປາກເຊແລ້ວໄປເສັງເນາະ. ເສັງ ແລະໄດ້ເນາະ ຄົນໄປເສັງ 124 ຄົນ. ທຶນມີຢູ່ 120 ທຶນເນາະ. ຕັດອອກແຕ່ສີ່ຄົນ ແລ້ວກໍເລີຍຕິດ. ໂອ້ ກໍເລີຍໄດ້. ໂອ້ ເລີຍໄດ້ເນາະ ໄດ້ທຶນໄປຮຽນ ກໍມີເງິນເດືອນກິນເນາະ ກໍໄປ ເຂົາເຈົ້າກໍສົ່ງໂຕໄປເນາະ ໄປແລ້ວໄປ ຊິເຂົ້າຫໍພັກບັດນີ້ເນາະ. ເກືອບເນາະ ເກືອບບໍ່ໄດ້ຮູ້ຈັກກັນເນາະ. ເກືອບ ຄັນໝໍແຫ້ວໄປລັອກປະຕູ ຫຼືວ່າບໍ່ຢູ່ຫ້ອງເນາະ ເຮົາກໍໜ້າຈະບໍ່ໄດ້ຢູ່ຫ້ອງດຽວກັນກັບໝໍແຫ້ວ. ດຽວກູຊິເລົ່າເລື່ອງຕໍ່ຕົວນີ້ບັດນີ້ ຕອນນັ້ນນະເນາະ ຕອນນັ້ນເຮົາຢູ່ແຂວງອັດຕະປື ບິກປ້ອມຢູ່ປາກເຊ ຈຳປາສັກ ຈຳປາສັກເນາະ ເຮົາອັດຕະປືເຮົາໄປຮຽນກ່ອນແລ້ວເນາະ ແຂວງເຮົາໄປກ່ອນ ອັນຢູ່ຫ້ອງຫໍພັກເນາະ ຫ້ອງໜຶ່ງຢູ່ໄດ້ຫົກຄົນ ຢູ່ໄດ້ແປດພຸ້ນເນາະ ແມ່ນ ແຕ່ວ່າຫ້ອງເຮົາຢູ່ແຕ່ຫົກເນາະ. ແມ່ນ ຫົກ ແຕ່ວ່າ ຕອນນັ້ນມຶງ ຕອນນັ້ນຫັ້ນຢູ່ສີ່ຄົນແລ້ວໃນຫ້ອງນະ ສີ່ຄົນແລ້ວເນາະ ມັນເປັນຕຽງສອງຊັ້ນເດ້. ແລ້ວບັດນີ້ມື້ນັ້ນຫັ້ນ ພໍດີຄ່ຳມື້ນັ້ນນະ ເຮົາຊິອອກໄປກິນບຸບເຟກັບໝູ່ ສີ່ຄົນໃນຫ້ອງ ພໍດີມື້ນັ້ນຫັ້ນ ບິກປ້ອມມາແຕ່ຈຳປາສັກເນາະ ມາຄ່ຳ ກຳລັງໂມງດຽວກັນເນາະ. ບັດນີ້ ຫ້ວຍ ເຫັນລົດມາເນາະ ຢ້ານເຂົາຈັດຄົນເຂົ້າ ບໍ່ຢາກຢູ່ຫຼາຍຄົນບັດນີ້ ຢ້ານມັນແອອັດ ລັກ ລັອກປະຕູເລີຍບໍ່ວະ ບໍ່ລັອກ ລັອກແລ້ວໄປກິນກັບບຸບເຟໄປ ເຮົາຈຶ່ງຢູ່ແຕ່ສີ່ຄົນຈັ່ງຊີ້ນະ. ຄາວໜຶ່ງຈັ່ງໃດວະ ແລ້ວກໍຄາວໜຶ່ງກໍເລີຍແບບ ຖ້າກ່ອນບໍ່ ມຶງ ຖ້າກ່ອນ ກໍເລີຍຖ້າ ຖ້າເບິ່ງໜ້າພວກມາໃໝ່ ຖ້າເບິ່ງໜ້າພວກມາໃໝ່. ກໍເລີຍວ່າ ບັດນີ້ ເຂົາເຈົ້າກໍຈັດຫ້ອງໃຫ້ ເຂົາເຈົ້າກໍຈັດ ບັດນີ້ເຂົາກໍມາຖາມວ່າຫ້ອງນີ້ຈັກຄົນ ກໍເລີຍຢູ່ສີ່ຄົນ ກໍເລີຍ ເອົາ ຢູ່ນຳກັນຊະ ມີໝູ່ເພີ່ມກໍຈະມ່ວນຊີ້. ແມ່ນ ບິກປ້ອມກໍມາ ເຮົາກັບບັກແກ້ວ ຊື່ມັນ ບັກແກ້ວ. ທຳອິດນັ້ນຊິຢູ່ຄົນລະບ່ອນແມ່ນບໍ່? ສອງຄົນ ໃຜຊິຂຶ້ນ ທຳອິດຫັ້ນ ມັນມີຢູ່ຊັ້ນຫ້າເນາະ ມີຢູ່ຫ້າຊັ້ນ ຫ້າຊັ້ນ ບັກແຫ້ວຢູ່ຊັ້ນໜຶ່ງເນາະ. ທຳອິດເອົາກະເປົາລາກຂຶ້ນໄປ ຊິໄປຢູ່ຊັ້ນຫ້າ ພໍດີຊັ້ນນັ້ນເຕັມ. ພໍດີເຂົາເຈົ້າວ່າຍັງ 107 ກູຍັງຈື່ຊື່ຫ້ອງ ເລກຫ້ອງ 107 ເນາະ 107 ຍັງຈື່ຢູ່ເນາະ. ແລ້ວເຂົາເຈົ້າກໍຈັບມານີ້ ຫ້ອງນີ້ຢູ່ຈັກຄົນ? ສີ່ຄົນ ສີ່ຄົນ ເຂົ້າມາ ຊັ້ນຢູ່ນີ້ເດີ ພວກເຈົ້າສອງຄົນກໍຢູ່ໄວ້ເນາະ. ຢູ່ກັນໄປກໍ ເຮົາຢູ່ໃສອ້າຍ? ບິກປ້ອມເອີ້ນເຮົາເນາະ ເຂົາມາຖາມເຮົາເດ້ ເຮົາມາກ່ອນ ແບບເປັນລຸ້ນອ້າຍເດ້ ອ້າຍ ອັນ ເຮົານອນຕຽງໃດອ້າຍ? ມຶງຢູ່ຕຽງນີ້ເດີ ຊີ້ນະ. ອັນ ອ້າຍຊື້ພັດລົມຢູ່ໃສ? ອ້າຍຊື້ຜ້າຫົ່ມຢູ່ໃສ? ໂອ້ ເອີ້ນເຮົາອ້າຍໄດ້ວະ ອ້າຍເນາະ. ຢູ່ໄດ້ປະມານ ຈັກວ່າຄືນໜຶ່ງສອງຄືນນີ້ແຫຼະ ຈະຈັກປີກໍ ໂອ້ຍ ບັກນີ້ ລຸ້ນດຽວກັນແຕ່ວ່ານີ້ວະ. ແລ້ວກໍຫຼັງຈາກນັ້ນກໍວ່າເຮົາກໍມີກີຕາເນາະ ບິກປ້ອມກໍມີກີຕາເນາະ ເຮົາກໍມັກເຮັດ ຕອນນັ້ນເຮົາກໍມັກຮ້ອງຄາຣາໂອເກະ ແລ້ວມີໄມ ໄມກໍລຸ້ນບໍ່ດີປານໃດດອກ ກໍ ຫ້ວຍ ມີຫຼິ້ນກີຕາກໍຫຼິ້ນພໍເປັນແດ່ເນາະ ວ່າດີດໂຊບິກປ້ອມເລີຍ ດີດແຕງແຕງແຕງໂຊບິກປ້ອມຢ່າງໃຫຍ່ເນາະ ບິກປ້ອມ ບັດນີ້ ດີດແລ້ວ ບິກປ້ອມມາ ດີດຄືນ ບິກປ້ອມດີດຄືນ ໂອ້ ໝໍນີ້ໂຫດກວ່າອີກເນາະ ວ່າຊິໂຊ ຟ້າວໃຫ້ບິກປ້ອມ ບິກປ້ອມໂຊກັບຄືນ. ກີຕາໜ່ວຍນີ້ບໍ່? ບໍ່ ບໍ່ແມ່ນເນາະ ກີຕາຕົວນັ້ນເສຍລະ ເພາະວ່າຕັ້ງແຕ່ຢູ່ຫວຽດ ຕອນໂຄວິດກໍບໍ່ໄດ້ເອົາມາ ແລ້ວມັນກໍເສຍເບິດແຫຼະເຄື່ອງຂອງ ກໍໂຊກັນເນາະ ເຮົາກໍຈັບກີຕາມາແບັດເທິນກັນ. ຫຼັງຈາກນັ້ນກໍຢູ່ ແມ່ນ ກໍຢູ່ເລື້ອຍໆເນາະ ກໍຢູ່ມາ ຢູ່ນຳກັນປີໜຶ່ງ ເຮົາກໍຫຼິ້ນກັບແຫ້ວ ແຕ່ວ່າແຫ້ວນີ້ມັນຊິບໍ່ອັນນັ້ນ ບໍ່ກິນເບຍເນາະ ບໍ່ກິນເຫຼົ້າ ບໍ່ກິນເບຍ ກິນ ອໍ ນີ້ກິນແຕ່ເຫຼົ້າເບຍ ກິນແຕ່ເປັບຊີ ແຕ່ວ່າມັນໄປ ຄັນວ່າມັນຢາກໄປຫຼິ້ນມັນກໍໄປເນາະ ໄປກິນກາຟົງກາເຟ ມັກຂີ່ລົດ ໝໍນີ້ມັກແຕ່ງລົດ ລົດ CBR ນະ ໄດ້ເງິນເດືອນໄດ້ເອົາໄປແຕ່ແຕ່ງລົດເນາະ ໄປແຕ່ງລົດ CBR ເອົາໄປຫວຽດເດ້ ຂີ່ລົດແຕ່ອັດຕະປື ລົດໄປ ຂີ່ປັດຈຸບັນນີ້ເນາະ ອັດຕະປືໄປຮອດຫວຽດນາມ ໄປຮອດດານັງ ຂີ່ລົດຈັກ ຂ້ອຍກໍງຶດຄືກັນເນາະ ມີເທື່ອໜຶ່ງມັນຂີ່ມາວຽງ ແຮງຄັກກະຕິກ ແຕ່ວ່າແຕ່ມັນຕາຍແລ້ວ ໂທຫາມັນຈະໄດ້ ມັນຮອດແລ້ວບໍ່? ໂອ້ ແລ້ວກໍເນາະ ຕອນແຍກກັນນັ້ນ ຄົນລະໂຮງຮຽນນະເນາະ. ແມ່ນ ຊ່ວງນັ້ນ ກຽມພາສາ ກຽມພາສາ ແລ້ວກໍຍັງຢູ່ກັບແຫ້ວ ຢູ່ຫໍພັກຕອນນັ້ນເນາະ ຢູ່ໂຮງຮຽນດຽວກັບເຮົາເນາະ. ບັດນີ້ຫຼັງຈາກກຽມພາສາແລ້ວກໍແຍກໂຮງຮຽນຢູ່ຄົນລະບ່ອນ. ແຍກໂຮງຮຽນຢູ່ ເຮົາກໍຍັງມັກທ່ຽວເຂົ້າມາ ມາຫາແຫ້ວເນາະ ເພາະວ່າໂຮງຮຽນເຮົາຫັ້ນຢູ່ນອກເມືອງ ມັນແບບເປັນໂຊນນອກໆເນາະ ແລ້ວກໍ ຮຽນຢູ່ບ້ານນອກ ເຂົ້າມາຫາແຫ້ວແດ່ ແລ້ວກໍມາຫາລຸ້ນອ້າຍເຮົາຢູ່ໂຮງຮຽນກິ່ງເຕເນາະ ໄອຊິດ ເປັນລຸ້ນອ້າຍ ຮຽນ ມ.ປາຍນຳກັນ ລາວໄປຮຽນຫຍັງ ຫຼິ້ນກັບເຂົາເຈົ້າ ກໍຈົບມາເນາະ ບໍ່ທັນໄດ້ຈົບ ພັກກຸດຈີນ ກຸດຈີນ ກັບມາ ເຮົາກໍມາກຸດຈີນຄືກັນເນາະ ກໍໂຄວິດເນາະ ແຕ່ວ່າຊ່ວງນັ້ນເລີ່ມເຮັດເພງແລ້ວໃດ ເລີ່ມແຕ່ງເພງເອງແລ້ວກັບ ແລ້ວກໍໃຫ້ແຫວອັດສຽງໃຫ້ເນາະ ຊ່ວງນັ້ນ ອັດເພງແລກເພງນີ້ເນາະ ເພງທີ່ອັດຢູ່ ຈົບໆ ຈົບໆ ເຈັບໆ ເຈັບໆ ຈົບໆ ຍັງບໍ່ຊີວິດ ຍັງ ຢູທູບ ໄປເອົາຂຶ້ນມາໃຫ້ເບິ່ງແດ່ ຊິເຮັດໃໝ່ຢູ່ເນາະ ເຮັດເດີ ເຮັດໃຫ້ກູນີ້ເດີ ແລະກໍເຮັດເພງນັ້ນເນາະ ເພງນັ້ນແຕ່ງຍ້ອນວ່າມື້ຕອນນັ້ນເຂົາເຈົ້າມີເພຈໃນເຟສບຸກປະກວດແຕ່ງເພງເພື່ອຊິງລາງວັນ ລາງວັນຫັ້ນກີຕາໜ່ວຍດຽວ ບໍ່ມີທີສອງທີສາມອີກ ໄດ້ແຕ່ໜ່ວຍດຽວຫັ້ນແຫຼະ ແລ້ວເຮົາກໍແອບແຕ່ງເພງເນາະ ເພາະວ່າແຕ່ກ່ອນເຮົາກໍມັກຂຽນຄຳຄົມເນາະ ຄຳຄົມມັນກໍຊິຄ່ອງຈອງກັນຢູ່ແລ້ວ ເຮົາກໍເລີຍວ່າລອງມາຂຽນເພງ ແບບເລື່ອງແບບຄວາມຮັກຄວາມຮັກຫຍັງແດ່ເນາະ ຂຽນໄປ ແລ້ວມັນກໍເລີຍແບບວ່າ ເຮົາກໍເລີຍຮູ້ຕົວວ່າ ໂຫ້ຍ ເຮົາແຕ່ງເພງເປັນ ແຕ່ງເພງແບບຈົບເພງໄດ້ນີ້ ມີທ່ອນຮຸກ ມີນັ້ນມີນີ້ ໄດ້ເນາະ ກໍເຮັດ ແລ້ວເຮົາກໍຫາບີດຟຣີ ບີດຫຍັງ ແລ້ວກໍເລີ່ມເຮັດໃນໂທລະສັບ ນັ້ນນີ້ແດ່ເອງແດ່ ອັດແບບແຕ່ກ່ອນ ອັດສົດເລີຍ ແມ່ນ ແລ້ວກໍຫຼັງຈາກນັ້ນມາ ກັບມາລາວເນາະ ກັບມາລາວ ບັກແຫວມັນກໍເຮັດເພງແລ້ວບັດນີ້ ເພງ ອັນ ຫຍ້າສີບົວນະ ຕອນນັ້ນຍັງຈື່ຢູ່ ໄປສະຫຼາ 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 ເອົາໃຫ້ເຂົາເຈົ້າເບິ່ງເດີ ບໍ່ຕ້ອງກັບມາ ເພງແຈ້ງເກີດ ກໍຫຼາຍໝື່ນຫຼາຍແສນຢູ່ເດ້ເນາະ ຕອນນັ້ນ ບໍ່ແມ່ນເປັນແສນວິວບໍ? ໂອ້ ປ່ອຍໄປ 7000 ວິວ 7000 ວິວເນາະ ໂອ້ຍ ໂນເນມເນາະ ຂຶ້ນມາ 7000 ວິວ ດີໃຈຢູ່ເດ້ ບັກແຫວ ອັນ ປ່ອຍເພງນຳຫຼັງ ແຕ່ວ່າວິວຫຼາຍກວ່າເຮົາຕອນນັ້ນ ເຮົາກໍແຊັດຫາກັນຢູ່ເນາະ ມັນເວົ້າເລື່ອງໜ້າຕານະ ຄົນຫຼໍ່ກວ່າເດ້ ກໍເລີຍໜ້າຕາດີ ກໍເລີຍວິວຫຼາຍນີ້ນະ ແລະຊ່ວງນັ້ນແຫຼະເນາະ ມັນໂຄວິດເນາະ ບັດນີ້ເຮົາກໍໄປໃສມາໃສບໍ່ໄດ້ ກັບເມືອຮຽນກໍບໍ່ໄດ້ ປົກກະຕິພັກແຕ່ 2 ອາທິດຈັ່ງໃດ ພັກກຸດຈີນຫັ້ນເນາະ ແລ້ວກໍຕ້ອງກັບແລ້ວ ເຂົ້າປີເລີຍບໍ່ວະ? ແມ່ນ ເປັນປີ ແລ້ວພໍດີຊ່ວງນັ້ນກໍ ບັກແຫວກໍວ່າອົກຫັກ ເຮົາກໍອົກຫັກ ເຮັດເພງອັນນັ້ນ ຊື່ເພງວ່າວັນເຫງົາໆ ທຳອິດຕັ້ງຊື່ເພງເນາະ ເພງຫຍັງວະ ຈັກຊິຊື່ຫຍັງເນາະ ວັນເຫງົາໆ ພາສາອັງກິດຊິຫຍັງກໍ Sad Day ເອົ້າ ກໍເລີຍ ບັດນີ້ໂທຫາກັນ ເອົາເຣເຟີເຣນມາຈາກເພງອັນນັ້ນ ແມ່ນ ຫາທຳນອງບີດມາຈາກເພງຕອນນັ້ນ ແລ້ວມາແອບ ບັກແຫວຍັງແອບຂຽນບີດຢູ່ ຍັງອັນນັ້ນຢູ່ ເດັກກະໂປກຢູ່ ຍັງໃສ່ຫຍັງວະໂຕນີ້ເວີຍ ໃສ່ໄຮແຮັດ ຍັງປານນັ້ນຜູ້ໃດເນາະ ແບບວ່າບໍ່ທັນເປັນຫຍັງເລີຍນະ ແອບເຮັດຕອນນັ້ນມາ ແລ້ວກໍຄະແນນມີລຸ້ນອ້າຍ ໄອ້ກວາງ ໄອ້ກວາງລາວຊ່ອຍແນະນຳນັ້ນນີ້ເນາະ ກໍເລີຍວ່າໄດ້ເພງຕອນນັ້ນຂຶ້ນມາເນາະ ແລ້ວກໍໄປຖ່າຍ MV ບັກແຫວກໍຂີ່ມາແຕ່ອັດຕະປື ເຮົາກໍຢູ່ປາກເຊ ຊ່ວງນັ້ນຂັບຟູດແພນດ້າເດ້ ກໍລົງໄປປາກຊ່ອງເນາະ ແມ່ນ ກໍຂຶ້ນໄປປາກຊ່ອງ ຂີ່ລົດໄປ ໄຂ້ຢູ່ໄດ໋ຕອນນັ້ນ ໄຂ້ຢູ່ນັ້ນ ແຕ່ວ່າໄປຖ່າຍຢູ່ປ່າແປກເນາະ ຖ່າຍ ມຶງຖ່າຍກູ ກູຖ່າຍມຶງ ໃສ່ກ້ອງຫັ້ນນະ ກ້ອງຟູຈິນ້ອຍໆ ກ້ອງແບບກ້ອງຖ່າຍຮູບໄວລຸ້ນນະ ກ້ອງໃຜ ກ້ອງເອື້ອຍບໍ? ກ້ອງຢືມຂອງນ້ອງ ກ້ອງຢືມ ຢືມໝົດນະ ແຕ່ກ່ອນອີ່ຫຍັງກໍຢືມເນາະ ເຮັດເພງໄດ້ ຢູ່ປ່າແປກເນາະ ຕະຫຼາດປາກຊ່ອງຫັ້ນແຫຼະ ມັນຊິມີປ່າແປກຢູ່ຫັ້ນແຫຼະ ແມ່ນ ຍຸງໂຄດຫຼາຍ ມືດແລ້ວກໍຍຸງຫຼາຍໆເນາະ ຖ່າຍ MV ນຳ ຖ່າຍ ຕົບຍຸງນຳ ເອົ້າ ໂອ້ ມຶງໃສ່ເສື້ອ ດຽວບໍ່ຄືເອົາເສື້ອກູໄປນຸ່ງຊະ ແບບເສື້ອກໍປ່ຽນກັນໄປປ່ຽນກັນມາຢູ່ນັ້ນເນາະ ຈັກເປັນຫຍັງເປັນຫຍັງ ໄປກໍຖ່າຍ ມີຢູ່ຈັງຫວະໜຶ່ງບັດນີ້ ຂ້ອຍເປັນຄົນຖ່າຍເນາະ ບັກແຫວຍ່າງມາ ຢຽບຂີ້ ໄປຢຽບຂີ້ແລ້ວເຕັມຕີນເລີຍ ໃຜໄປຂີ້ໃສ່ປ່າແປກນະ ຈັກໃຜໄປຂີ້ໃສ່ແບບ ໂຄດເໝັນ ຂີ້ຄົນເນາະ ບໍ່ແມ່ນຂີ້ງົວ ຂີ້ຄົນ ຢຽບຂີ້ເຕັມຕີນ ໂອ້ ແບບສ່ວນເຮເລີຍເນາະ ພາກັນຮ້ອງບາກເລີຍ ກໍເວົ້າແລ້ວ ໂອ້ ດັງບໍ່ຈັກເພງນີ້ວ່າຊັ້ນ ດັງບໍ່ຈັກ ຢຽບຂີ້ ດັງຈົນຢຽບຂີ້ນີ້ບໍ່ຈັກວ່າຊັ້ນ ແລ້ວກໍປ່ອຍເນາະ ປ່ອຍແລ້ວກໍ ວິວຕອນນັ້ນ ກູບໍ່ຈື່ແລ້ວເວີຍ ເປັນພັນວິວ ປະມານພັນວິວນີ້ແຫຼະ ຄົນກໍເອົາລົງເຟສເນາະ ເຮົາ ກໍຄົນແຊຫຼາຍເນາະ ແມ່ນ ແຕ່ວ່າເປັນເພງທີ່ວ່າຄົນແຊຫຼາຍຢູ່ເນາະ ເຟສເຮົານີ້ຄົນແຊໂຄດຫຼາຍເລີຍ ຕອນນັ້ນເຮັດແບບຄວາມຄິດໃນຫົວ ແບບເລີ່ມເຮັດນະ ແບບຂໍແຕ່ມີຄົນຟັງຄົນມັກກໍດີໃຈແລ້ວເນາະ ແມ່ນ ແຕ່ຕອນນັ້ນເລີ່ມແບບຍັງບໍ່ທັນຄິດເລື່ອງ ບໍ່ໄດ້ຄິດເລື່ອງເງິນ ບໍ່ ເງິນຍັງບໍ່ທັນມີໃນຫົວເລີຍຕອນນັ້ນ ແບບເລີ່ມຕົ້ນຈາກຄວາມມັກແທ້ໆເນາະ ນັ້ນແຫຼະ ແລ້ວ ກະເຮັດເພງໄປເນາະ ສອງສາມເພງ. ພໍດີອັນນັ້ນ ຈຸດທີ່ໄອໂຊຊິມາຮູ້ຈັກເຮົາ ຕ້ອງມີໂຕເຊື່ອມເນາະ. ບັກສິນ ບັກສິນເນາະ ເປັນໝູ່ເຮົາເນາະ. ແລ້ວບັກສິນນະມີອ້າຍ ອ້າຍມັນຊື່ໄອໂດເນາະ ໄອໂດລາວເປັນຕາກ້ອງ. ທຸກຄົນເຫັນຢູ່ໃນຄລິບເຮົາລົງໄປບັກເຊເນາະ. ແນ່ ໄອໂດເປັນຕາກ້ອງ ໄອໂດພັດຮູ້ຈັກກັບໄອໂຊ ຮູ້ຈັກຮັກແພງກັນເນາະ. ແລ້ວບັກສິນມັນກະລຶ້ງກັບໄອໂຊຢູ່ເນາະ ບັດໄອໂຊເພງດັງແລ້ວເນາະ. ແລະເຮົາໄດ້ໄປຊ່ອຍບັກສິນຫັ້ນແຕ່ງເພງ ແລ້ວກໍຮ້ອງນຳມັນ ແລ້ວບັກສິນກໍສົ່ງເພງທີ່ເຮົາຮ້ອງຫັ້ນໄປໃຫ້ໄອໂຊຟັງວ່າ ເອີຍ ອ້າຍ ໃຫ້ກູມິກບໍ່ວະ ເພງນັ້ນ. ເອີ ໜ້າຈະແມ່ນ 50 ພັນ 50 ພັນກີບເນາະ 200 ບາດ ເງິນຫຼຽນປະມານສອງຫຼຽນທຸກມື້ນີ້ 50 ພັນ ເອົາເທົ່າໃດແຫວ ເອີ ເອົາແລ້ວແຕ່ຊິໃຫ້ນະ ວ່າຊັ້ນຊິ ເອີ 50 ພັນຊັ້ນເນາະ. ຕອນນັ້ນກໍ ໂອ້ຍ ກໍບໍ່ໄດ້ເຮັດ ຮຽນໄປນຳຈັ່ງຊີ້ນະ ແບບວ່າບໍ່ກ້າເອົາຫຼາຍ. ແມ່ນ ແລ້ວບັກສິນຫັ້ນ ເອົາເພງທີ່ສິນຮ້ອງກັບບິກປ້ອມເນາະ ໃຫ້ໄອໂຊຟັງ ໄອໂຊຊ່ອຍຄອມເມັນແດ່ວ່າເປັນຈັ່ງໃດ ໄອໂຊກໍ ເອີ ດີ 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 ໃຜນີ້ ບິກປ້ອມແມ່ນໃຜນະ ປະມານນີ້ແຫຼະ ຕາມເຮົາຈື່ເນາະ ວ່າ ເອີ ໝູ່ນ້ອງນີ້ແຫຼະ ມັນມີເພງມັນເອງໄດ໋ ອັນນີ້ເຮັດກັບແຫວ ໃຜບິກປ້ອມແຫວແມ່ນໃຜ ມັນກໍສົ່ງເພງມັນເຫງົາໆໃຫ້ໄອໂຊເບິ່ງເນາະ ສົ່ງເພງມັນເຫງົາໆໃຫ້ໄອໂຊເບິ່ງ ໄອໂຊກໍອາດຈະເຫັນຝີໝອກຝີມືເນາະ ວ່າ ຫ້ວຍ ບິກປ້ອມນີ້ຫຼໍ່ກວ່າບັກແຫວໄດ໋. ໜ້າຕາຫຼໍ່ອີກວ່າ. ແລະ ລາວເຫັນວ່າ ເອີ ສອງຄົນແບບໄປເບິ່ງເຄຣດິດເນາະ ຂຽນເນື້ອເພງເອງ ເຮັດດົນຕຣີເອງຫຍັງ ຖ່າຍເອງ ຕັດເອງ. ເອີ ມັນສະແດງວ່າເປັນເນາະ ແລ້ວຕອນນັ້ນອີກ ຢູ່ທາງໃຕ້ນີ້ ຄັນວ່າຢູ່ອັດຕະປືກໍມີແຕ່ບັກແຫວໄປເຮັດເພງເນາະ ແລ້ວຢູ່ປາກເຊກໍມີເຮົາ ແລ້ວກໍມີໃຜອີກບໍ່ເກີນສາມສີ່ຄົນເຮັດເພງ ມີແຕ່ສ່ຳນັ້ນ ເທມໂປບອຍເນາະ ທີ່ກຳລັງເຮັດໃນຊ່ວງນັ້ນ ມີແຣັບໄຊເຟີຢູ່ເນາະ ດຽວໃຫ້ເອົາໃຫ້ເບິ່ງ ແຣັບໄຊເຟີເນາະ. ແລ້ວກໍເຮັດຕອນນັ້ນມາແຫຼະ ໄອໂຊໄປຟັງເພງມັນເຫງົາໆເນາະ ບັກສິນສົ່ງໃຫ້ເບິ່ງ ແລ້ວກໍມາຮູ້ຈັກເຮົາ ແລ້ວກໍ ຫ້ວຍ ສົງໄສຢາກໃຫ້ເຮົາຊ່ອຍແຕ່ງເພງເນາະ ແອັດເຟສເຮົາກັບບັກແຫວມາເນາະ ແຕ່ວ່າມື້ນັ້ນເດິກແລ້ວເນາະ ເດິກຢູ່ຫ້ວຍເຕົ່າເນາະ ເດິກບ້ານຂ້ອຍ 8 ໂມງຄືເດິກແລ້ວ ຂ້ອຍສົ່ງນ້ຳຢູ່ໄຂ່ ແລ້ວກໍແອັດເຟສມາແຕ່ກາງຄືນຫັ້ນແຫຼະ ແຕ່ວ່າບັກແຫວມັນບໍ່ທັນນອນໂມງນະ ບັກແຫວກໍຮັບແອັດ ແລ້ວເຮັດຈັ່ງໃດ ລາວທັກຫາບໍ່ ຫຼືມຶງທັກ? ລາວທັກຫາ ແລ້ວອັນເພ ສະບາຍດີນ້ອງຊາຍ ສະບາຍດີນ້ອງຊາຍ ເພງມ່ວນຫຼາຍເດີ. ເອີ ດຽວເນາະ ເຮົາຊິເອົານີ້ແຊັດແລກເນາະ. ຍັງມີຢູ່ ມີ. ເອີ ຫຼືວ່າບລັອກກັນນະ ແຊັດແລກມາມີ. ເອີ ແລ້ວວ່າຈັ່ງໃດ? ສະບາຍດີນ້ອງ ເພງມ່ວນຫຼາຍເດີວ່າ ອັນຮັບແຕ່ງເພງບໍ່ຊີ້ນະ. ເອີ ລາຄາບໍ່ມີບັນຫາ ເປີດຊ່ວງດ້ວຍ ໄອໂຊ 100 ລ້ານວິວແລ້ວບໍ່ຕອນນັ້ນ? ຍັງ ບໍ່ 100 ກໍເກືອບ 50 ລ້ານ. ເອີ ບໍ່ 100 ກໍເກືອບແລ້ວເນາະ ຢາກເປັນລູກເຂີຍ 50 ລ້ານ ແຕ່ວ່າຕອນຫຼັງຈາກນັ້ນແຫຼະ ກໍວ່າເງິນບໍ່ມີບັນຫາ ໂອ້ຍ ຕອນນັ້ນເຮົາກໍເພງພໍ່ແມ່ທຳມາ ເພງ 100 ລ້ານວິວນະ ເຮົາແຕ່ງ ເຮົາແຕ່ແລກເລີຍ ເຮົາແຕ່ງ ເຮົາບໍ່ເອົາເງິນຈັກກີບ ເພາະວ່າຕອນນັ້ນເຮົາເລີ່ມເຮັດຂຶ້ນມາໃໝ່ເນາະ ເຮົາບໍ່ກ້າເອົາເງິນ ເຮົາອາໄສເອົາບົດຮຽນໄປກ່ອນ ເອົາແບບອັນນີ້ໄປກ່ອນ ແບບອັນນີ້ນະ ກໍເລີຍຮັບແຕ່ງລາວ ກໍເລີຍຮູ້ຈັກກັບລາວຕອນນັ້ນໄປເລີຍ. ໂອ້ຍ ມັນຄືຂ້າມຮອດຕອນຮູ້ຈັກໄອໂຊເລີຍບັດນີ້. ເອີ ບັດນີ້ ອັນ ບັກແຫວກໍແຕ່ງເນາະ ແຕ່ງ ພໍ່ແມ່ອ້າຍບອກວ່າໃຫ້ນ້ອງນາງເປັນໃຜ ທ່ອນນີ້ບັກແຫວໄດ້ເລີ່ມແຕ່ງເນາະ ດູບໍ່ເກັ່ງອີ່ຫຍັງກໍໄດ້ ປະມານນີ້ແຫຼະເນາະ. ລາວກໍເລີຍມັກ ເອີ ລາວກໍເລີຍບອກວ່າ ອັນວ່າງບໍ່ວັນທີນີ້ ອັນຊິສະຫຼອງເພງຢາກເປັນລູກເຂີຍ 10 ລ້ານວິວ ລົ້ມງົວ. ເອີ ກໍເລີຍວ່າ ເອີ ເອົາ ໄປຫາຊະ. ຊວນມາແຕ່ອັດຕະປື. ແມ່ນ ກໍຊິງ CBR ເນາະ ມາແຕ່ອັດຕະປື ຫາລາວ. ແລະມີຄວາມລັບອີກເນາະ ໂຕນີ້ຫຼາຍຄົນບໍ່ຮູ້ອີກເນາະ ແລ້ວກໍທີມງານເອງກໍຍັງຈະມີໃຜຮູ້ເນາະ ບີດພໍ່ແມ່ຖາມຫານະ ດົນຕີເນາະ ມັນກາຍມາເປັນເພງແພງອ້າຍປັດຈຸບັນນີ້ ມັນເປັນຄອດ ແມ່ນ ໄອໂຊສົ່ງໃຫ້ບັກແຫວເນາະ ບັກແຫວກໍສົ່ງ ແລ້ວກໍສົ່ງໃຫ້ໄອໂຊຟັງແລ້ວ ແລ້ວກູກໍເອົາບີດໂຕນັ້ນມາແຕ່ງ ເອີ ມາແຕ່ງວ່າຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນພັດມີນາງຟ້າ ມັນເປັນຄອດດຽວກັນເລີຍນະ. ເອີ ວ່າຢູ່ ຄືວ່າຄອນເສີດ ຄືວ່າຄອດດຽວກັນ. ຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນພັດມີນາງຟ້າ ບັດມັນອັນດຽວກັນເລີຍ ແຕ່ວ່າເຂົາຖາມບັກແຫວວ່າ ປະມານວ່າໄອໂຊລາວໄດ້ແຫຼະ ລາວເລືອກຕົວບັກແຫວແຕ່ງແຫຼະ ກູກໍເລີຍໝົກ ໝົກຂອງກູຫັ້ນໄວ້. ແຕ່ວ່າບໍ່ໄດ້ມີບີດ ບໍ່ທັນໄດ້ມີບີດ. ເກັບໄວ້ເນາະ. ແມ່ນ ແຕ່ວ່າເປັນເພງນັ້ນໃດ ເປັນແບບ ຄັນໄດ້ຮັກແລ້ວອ້າຍຊິຫອມ ຄັນໄດ້ຮັກແລ້ວອ້າຍຊິກອດ. ບາດນີ້ບີດຫັ້ນເນາະ ບີດພໍ່ແມ່ຖາມຫາ ເປັນຈຸດກຳເນີດເພງພໍ່ແມ່ຖາມຫາ ແລ້ວກໍເປັນຈຸດກຳເນີດຂອງເພງແພງອ້າຍ. ແພງອ້າຍກັບແພງນ້ອງຫັ້ນແຫຼະ ແພງນ້ອງກ່ອນເນາະ. ຕົວຜູ້ຊາຍຮ້ອງຫັ້ນເດ້ ແພງນ້ອງກ່ອນ. ຢ່າລືມໄດ້ວ່າມີແພງນ້ອງນຳເນາະ. ໄອ້ໂຊກໍໄດ້ເພງ ໄດ້ເມຍຍ້ອນເພງ. ແມ່ນ. ໄດ້ເມຍຍ້ອນເພງແພງນ້ອງເນາະ. ເຮົາກໍມີຊື່ສຽງໜ້ອຍໜຶ່ງຈາກເພງນັ້ນ. ແພງນ້ອງຫັ້ນເນາະ ກໍບໍ່ໄດ້ເອົາເພງແພງອ້າຍ ບໍ່ໄດ້ຊື່ແພງອ້າຍ ຈັກຊື່ເພງ ຄັນໄດ້ຮັກຫັ້ນແຫຼະ ຄັນຊິຕັ້ງຊື່ງ່າຍໆກໍປະມານນີ້ແຫຼະເນາະ. ແລ້ວກໍບໍ່ໄດ້ສົ່ງໃຫ້ໃຜຟັງ. ບໍ່ໄດ້ສົ່ງໃຫ້ໃຜຟັງ ແບບ ແລ້ວກໍບໍ່ທັນໄດ້ໄປເຈີໄອ້ໂຊ ມີແຕ່ບັກແຫ້ວໄປເນາະ. ເຮົາໄປເຈີກ່ອນເນາະ. ຊ່ວງນັ້ນກໍໄອ້ໂຊກໍບໍ່ທັນໄດ້ຊວນເຮົາໄປຫາເທື່ອ ເຮົາກໍ ບໍ່ຫຼໍ່ເດ້ ແບບຄົນ ໂອ້ຍ ເຮົາກໍແບບ ກໍຖ້າອ້າຍລາວເຊີນໄປແລ້ວເນາະ ເຮົາຈັ່ງຊິໄປ. ເພາະວ່າລາວກໍເປັນຄົນດັງເນາະ ຕອນນັ້ນ ເຮົາກໍວ່າ ເຮົາຢາກໄປເຈີອ້າຍເດ້ ໄປນັ້ນນີ້. ແຕ່ວ່າ ເຮົາກໍບໍ່ກ້າຊວນຄືກັນ. ແມ່ນ ບັກແຫ້ວກໍບໍ່ກ້າຊິຊວນໄປເດ້ ເຮົາກໍຄົນແປກໜ້າ ເກງໃຈຄືກັນ ເນາະ. ກໍຊິວ່າ ໂອ້ ໝໍຫ້ານີ້ມາຊວນໝູ່ມາຕຳເປິກຈັ່ງຊີ້ນະ. ບາດນີ້ກໍຫຍໍ້ໆຊະເນາະ ມັນລະອຽດໄດ໋ ຄັນວ່າເລົ່ານີ້ ມາເປັນເພງແພງອ້າຍ. ບາດນີ້ເນື້ອເພງແພງອ້າຍນີ້ມາຈາກເພງຂອງໄອ້ເທ່. ເພງຫຍັງອີກ ເນາະ? ຊ່ວງນັ້ນມັນມີຄຳແບບວ່າ ຄັນອ້າຍບໍ່ເມົາມື້ນີ້ ກໍຄືຊິບໍ່ໄດ້ເຈົ້າໃນມື້ນັ້ນ. ຄັນອ້າຍບໍ່ອີ່ຫຍັງຈັ່ງຊີ້ ກໍຄືຊິບໍ່ໄດ້ອີ່ຫຍັງຈັ່ງຊີ້. ນີ້ກອບທີມງານ ແຕ່ວ່າ ບາດນີ້ໄອ້ເທ່ປ່ອຍເພງ ຄັນອ້າຍບໍ່ເມົາ ໃນມື້ນັ້ນຄົງບໍ່ໄດ້ກັນໃນວັນນີ້ ຄັນບໍ່ຕີທອງເອົາກໍບໍ່ໄດ້ ກໍຍ້ອນ ສົກທອງເອົາເນາະ ຊື່ເພງ ອີ່ຫຍັງແຫຼະ. ແຕ່ວ່າລາວລົບແຫຼະເນາະ. ໜ້າຈະລົບແຫຼະ ເພາະວ່າອາດຈະມີບັນຫາເລື່ອງລິຂະສິດອີ່ຫຍັງຈັກຢ່າງ. ເຮົາກໍເລີຍວ່າ ມັນເປັນ ກໍໃຊ້ຄຳເວົ້າງ່າຍໆເນາະ ຄັນໄດ້ຮັກນະຊິຫອມ ຄັນໄດ້ຫອມກໍຊິກອດ ຄັນໄດ້ກອດຊິບອກວ່າຮັກນາງຕະຫຼອດເວລາ. ກໍແຕ່ງມາຈົນແລ້ວ ແລ້ວ ແລ້ວກໍເບິດ ບໍ່ໄດ້ເພງ ປະໝົກໄວ້. ແລະມື້ໜຶ່ງໄດ້ມາຮູ້ຈັກກັບໄອ້ໂຈ້ລາວໃຕ້ ແລ້ວກໍລາວກໍຊວນເຮັດແຣັບ ແຣັບໄຊເຟີເນາະ ແບບວ່າ ແຣັບເປີເດ້ ແຣັບແບບວ່າພຣີເຊັນຕົວເອງ ໂຢ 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 ປະມານນີ້ເນາະ ເນາະ ເພງນີ້ ຖອນວິກທອງ. ລາວຊວນມາອັດສຽງ. ເຮົາກໍມີໄມຄືກັນຕອນນັ້ນ ໄມ BM 800 ເນາະ 250,000 ຈະຄົບຊຸດໄດ໋ ໃສ່ກັບ iPhone 5 ຍັງບໍ່ມີຊາວກາດ ມີແຕ່ໄມ ຊຸບດິບໆ ໃສ່ສຽງໜ້ອຍ ຊິບໍ່ໃຫ້ເວົ້າເລີຍນະ. ແລ້ວກໍໄປກິນເຂົ້າກິນນ້ຳກັບລາວເນາະ ແລ້ວກໍມີທີມງານຢູທູບເບີຫຼາຍໆຄົນ. ໄອ້ໂຈ້ລາວກໍແນະນຳວ່າ ປ້ອມແຕ່ງເພງໄດ້ເດີ ຄັນວ່າໃຜຢາກແບບວ່າຢາກໄດ້ເພງ ລອງໃຫ້ປ້ອມແຕ່ງໃຫ້ໄດ້ເດີ. ເຮົາບໍ່ເຄີຍຮັບແຕ່ງເພງຈັກເທື່ອ. ບໍ່ເຄີຍຈັກເທື່ອ ບໍ່ເຄີຍໄດ້ເງິນ ບໍ່ເຄີຍແຕ່ງເພງຂາຍ. ຕອນນັ້ນຮູ້ຈັກໄອ້ຊິດເນາະ ຊິດ 240,000 ລາວແຕ່ງເພງກ່ອນເຮົາ ແລ້ວລາວຂາຍເພງໃຫ້ຜູ້ນັ້ນຜູ້ນີ້ ແບບແຕ່ງເພງລູກທ້ອງລູກທຸ່ງຫຍັງ. ຖາມລາວວ່າໄດ້ເງິນເທົ່າໃດອ້າຍ? 2,000. ໂຫ ເຮົາວ່າ 2,000 ບາດ 2,000 ບາດ ຕອນນັ້ນ ຫ້ວຍ ກໍ 600,000 ບໍ 500,000 1,000 ບາດຕໍ່ເທົ່າໃດວະຕອນນັ້ນ? ໄດ້ປານນັ້ນພຸ້ນບໍ່? ໄດ້ປານນັ້ນພຸ້ນບໍ່ ແຕ່ງເພງນີ້? ໂອ້ ຊິແຕ່ງມື້ລະ 10 ເພງພຸ້ນນະ ຄິດວ່າ ໃຜນໍຊິມາຈ້າງເຮົາ? ແບບບໍ່ທັນມີຊື່ສຽງຫັ້ນນະ. ກໍວ້າວໄປເນາະ ກໍວ້າວແບບ ໂອ້ ເຂົາແບບຈ້າງກັນໄດ້ເນາະ ຄິດວ່າມີແຕ່ຢູ່ໄທທີ່ແບບອັນນັ້ນ ຢູ່ລາວກໍມີເນາະ. ກໍຮູ້ຈັກ ກໍມີຮູ້ຈັກລາວ ຢູທູບເບີນັ້ນ ເຂົາເຈົ້າກໍຕິດຕໍ່ເນາະ ກໍມີຢູທູບເບີຜູ້ໜຶ່ງ ແຕ່ບໍ່ຂໍເອີ່ຍຊື່ຊະເນາະ ລາວຕິດຕໍ່ຫາມາວ່າ ນ້ອງຊາຍ ອ້າຍຢາກໄດ້ເພງປະມານນີ້ ປະມານເພງແບບໄອ້ໂຊແຫຼະເນາະ ແລ້ວປະມານນີ້ ແບບຟີລກະແສກຳລັງມາ ເພງສະໄຕນີ້ ເຮົາກໍບອກ ໂອ້ ເຮົາມີເພງໃນສະຕັອກນະ ເພງເຮົາດອງໄວ້ ເອົາເພງແພງອ້າຍແຫຼະມາເປີດໃຫ້ຟັງ ແລ້ວ ໂອ້ ຄັກໆ ມ່ວນໆ ເຂົາເຮັດບີດໃນກະດາດແບນ ແຈ້ງ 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 ຄີບອດແຂງໆເນາະ ເຮັດໃນໂທລະສັບນັ້ນ ແມ່ນ ແລ້ວກໍລາວວ່າ ໂອເຄ ເຮັດບີດເລີຍ ໃຫ້ໄປເຮັດບີດ ໂອ້ ຈານເຕ້ ຈານເຕ້ເຮັດບີດ ເຮົາເຄີຍຈ້າງໃຫ້ຈານເຕ້ເຮັດບີດລະ 150,000 ເນາະ ທີ່ຕອນ 500 ບາດ ເນາະ ຕອນນັ້ນເນາະ ເຮັດເພງ ເຮັດເພງໂຄດຖືກນະ ແລ້ວກໍໃຫ້ຈານເຕ້ເຄາະບີດເພງແພງອ້າຍຫັ້ນ ແຕ່ວ່າບໍ່ທັນໄດ້ຊື່ເພງອ້າຍ ເຄາະບີດ ແຕ່ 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 ເປັນໂຕນີ້ມາ ແລ້ວເຮົາກໍຕົກລົງນະ ເຮັດຈັ່ງໃດອ້າຍເພງນີ້ ອ້າຍຊິຮ້ອງຈັກຄົນ ສອງຄົນ ໂອເຄ ເຮົາຊິແຕ່ງທ່ອນແຣັບນີ້ໃຫ້ອ້າຍເດີ ອ້າຍຊິຮ້ອງກັບອີກນັກຮ້ອງຜູ້ໜຶ່ງ ໂອເຄ ເຮົາກໍແຕ່ງໃຫ້ ແລ້ວເຮົາກໍໄດ້ບີດມາເນາະ ຈັນເຕ້ສົ່ງບີດມາ ເຮົາກໍມາອັດສຽງໃນກະລາດແບນ ຄັນໄດ້ຮັກແລ້ວອ້າຍຊິຫອມ ຄັນໄດ້ຫອມແລ້ວອ້າຍຊິກອດ ບັດນີ້ເອົາລົງ ແຄັບລົງສະຕໍຣີ ບັນທຶກໜ້າຈໍ ບັກກູເຍິນ ເຫັນບໍ່? ຄົນເຄີຍເຫັນບໍ່? ຕີມວຍເດ້ ຕີມວຍເດ້ ຕີມວຍຢູ່ປາກເຊ ອະ ໝໍຕີມວຍເນາະ ແຕ່ງໃຫ້ວີດີໂອເນາະ ຊື່ມັນວ່າກູເຍິນ ດີໂລເຊ ດີໂລເຊ ເຍິນເນາະ ເຍິນຣີພາຍສະຕໍຣີມາ ໂອ້ ມື້ໃດປ່ອຍ? ຈັກ ເພງເຂົາຊັ້ນ ອ້າວ ເຮັດໃຫ້ເຂົາ ແມ່ນ ເຮັດໃຫ້ຄົນອື່ນ ແບ່ງທຳອິດແບ່ງກັບອ້າຍນຳວ່າ ເຮົາເອົາ 40 ອ້າຍເອົາ 60 ເດີ ຄັນເພງດັງມາ ໂອເຄ ບັດນີ້ມັນວ່າ ມຶງຄືບໍ່ຮ້ອງເອງນຳ? ບາງທີເພງດັງ ມຶງກໍໄດ້ເປັນນັກຮ້ອງເລີຍເດ້ ເອີເນາະ ກໍເລີຍວ່າຂໍ ອາໂຫຼ ອ້າຍ ລົບໃໝ່ ເຮົາຂໍຮ້ອງນຳເດີ ໂອ້ ລາວວ່າ ຊິໄດ້ບໍ່? ອັນ ເຂົາວາງໂປຣເຈັກກັນແລ້ວ ເອີ ແບບວ່າໄດ້ລົມກັບອີກຜູ້ໜຶ່ງແລ້ວ ແລ້ວເຂົາເຈົ້າສະດວກແຕ່ຮ້ອງແຕ່ສອງຄົນ ບໍ່ສະດວກຊິຮ້ອງສາມຄົນ ກໍເລີຍວ່າຕົກລົງກັນບໍ່ໄດ້ເນາະ ກໍເລີຍວ່າສົ່ງເພງຄືນ ບໍ່ຂາຍ ບໍ່ໄດ້ ສົ່ງເພງຄືນ ກໍເລີຍບໍ່ໄດ້ເຮັດ ເຮົາກໍໂອເຄ ກໍບໍ່ໄດ້ເປັນຫຍັງ ລາວວ່າ ເອີ ຄັນວ່າອັນນີ້ກໍ ນ້ອງກໍຊື້ບີດຕໍ່ຈາກອ້າຍ ເພາະວ່າລາວເປັນຄົນຈ່າຍຄ່າເຮັດບີດ ເທົ່າໃດວ່າເຮັດບີດຕອນ 300,000 ບາດເນາະ ເຮົາກໍຂັບຟູດແພນດ້າໄດ້ມື້ລະປະມານ 80 ພັນ ກິນແດ່ ກິນເຂົ້າກໍເບິດແລ້ວເນາະ ຂັບຫຼາຍມື້ເຕີບເດ້ ແມ່ນ ໄດ້ 300,000 ວ່າ ໂອເຄ ອ້າຍ ປະກ່ອນ ບີດ ດຽວເຮົາມີເງິນເຮົາຊິມາຊື້ເອົາ ບໍ່ມີເງິນອີ່ຫຼີເດ້ ຕອນນັ້ນບໍ່ແມ່ນເຮັດເອົານະ ຕັງບໍ່ມີແຫຼະ ແບບວ່າມີເງິນຢູ່ 500,000 300,000 ໝູນວຽນກັບຟູດແພນດ້າ ຟູດແພນດ້ານີ້ຂັບອີ່ຫຼີເນາະ ແຕ່ວ່າຊ່ວງນັ້ນບໍ່ມີແບບວ່າ ບໍ່ມີຄລິບຫຍັງຫຼາຍ ເຮົາກໍໂທລະສັບຄວາມຈຳເຕັມເນາະ ຖ່າຍຫຼາຍກໍບໍ່ໄດ້ ໂອ້ ຄັນເຮັດມາແຕ່ຕອນນັ້ນເນາະ ແມ່ນ ຄືຊິມ່ວນ ບັນທຶກໄວ້ ແລ້ວກໍບໍ່ໄດ້ເຮັດເນາະ ຕົກລົງວ່າເພງນະສົ່ງເຮົາຄືນ ສົ່ງເຮົາຄືນ ເຮົາກໍປະ ເຮົາຂັບຟູດແພນດ້າຕໍ່ ແລ້ວກໍເຫັນແຕ່ບັກແຫວ ກໍແຊັດຫາບັກແຫວຢູ່ ເປັນຈັ່ງໃດໄປຫຼິ້ນ ຕອນບັກແຫວກໍໄປຫາພວກໄອ້ໂຊແລ້ວ ໄປຫຼິ້ນ ມີມື້ໜຶ່ງໄອ້ໂຊຊິໄປບໍລິຈາກເຄື່ອງຢູ່ປາກຊ່ອງ ເຈີກັນຕອນນັ້ນ ແມ່ນ ເນາະ ຄັ້ງທຳອິດ ຜ່ານເຮືອນ ຜ່ານບ້ານເຮົາພໍດີ ຕອນນັ້ນເຮົາກໍໄປຢູ່ນຳພີ່ນ້ອງ ວ່າເຮືອນຢູ່ແຄມທາງໃຫຍ່ເດ້ ບ້ານເຮົາມັນຢູ່ບ້ານນອກເດ້ ແມ່ນ ເຮົາໄປຢູ່ນຳພີ່ນ້ອງຢູ່ນຳປ່າ ຢູ່ບ້ານນອກ ເອີ ວັນນີ້ໄອ້ໂຊຂີ່ກາຍທາງນັ້ນເນາະ ບັກແຫວກໍໄປບໍ່ ໄປນຳ ເອີ ໄປ ໄປ ເຮົາກໍຍົກ ແບບວ່າຟູດແພນດ້າມັນຕ້ອງມີຕາຕະລາງເຮັດວຽກເດ້ ແຕ່ວ່າເຮົາຍົກເລີກເບິດເພື່ອໄປຫາໄອ້ໂຊ ເພື່ອໄປຫຼິ້ນນຳເນາະ ກໍໄປ ໄປບໍລິຈາກເຄື່ອງ ໂອ້ ມ່ວນເດ້ເນາະ ແລ້ວໄອ້ໂຊກໍຊວນມາວຽງວ່າ ໃສເພງ ເພງນັ້ນຫັ້ນ ເອົາມາຟັງເຕັມໆເບິ່ງ ຟັງເຕັມໆ ໂອ້ ລາວວ່າ ໄດ້ວ່າ ເອົາ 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 ແຕ່ວ່າເຮົາຂໍຮ້ອງນຳໄດ້ ແລ້ວກໍ ເອີ ໂອເຄ ສະບາຍຢູ່ແລ້ວ ໄອ້ໂຊ ໂອເຄ ໄອ້ໂຊວ່າໂອເຄ ໂອເຄເນາະ ເຮົາກໍໂອເຄແລ້ວ ຄັນອ້າຍເຮົາຮ້ອງນຳ ເຮົາກໍໂອເຄແຫຼະ ບໍ່ໄດ້ຊື້ໄດ້ຂາຍກັນນະ ມີແຕ່ວ່າ ຮ້ອງນຳເທົ່ານັ້ນເນາະ ຮ້ອງນຳ ໂອ້ຍ ຕອນນັ້ນໄດ້ຮ້ອງນຳສິລະປິນ 100 ລ້ານ 100 ລ້ານເນາະ ມີໃຜແດ່ວະ ມີເຈມ ກູດ ເນາະ ໂສພະນາເນາະ ແລ້ວກໍຮ້ອງ ຮ້ອງແລ້ວອັດສຽງໂນ່ນນີ້ນັ້ນ ຂຶ້ນມາວຽງເນາະ ມາວຽງແລ້ວກໍແຊັດໄປຂໍຊື້ບີດນຳອ້າຍນັ້ນຄືນ ໂອເຄອ້າຍ ເຮົາໄດ້ເງິນແລ້ວຕອນນີ້ ຊິຊື້ບີດນຳເຈົ້າແລ້ວ ລາວວ່າ ໂອ້ ລາວເອົາໄປໃຫ້ເຂົາເຈົ້າແຕ່ງໃຫ້ແລ້ວ ໂອ້ ເສຍດາຍເນາະບີດຕອນນັ້ນ ກໍເລີຍວ່າ ເຮັດຈັ່ງໃດອ້າຍ ບີດບໍ່ໄດ້ແລ້ວ ເຮັດໃໝ່ ເຮັດໃໝ່ ຕາເຈ ຕາເຈ ເຈ on the beat ເອີ້ນຕາເຈມາ ມື້ນັ້ນໄປກິນຊີ້ນດາດ ກູຍັງຈື່ຢູ່ ຝົນຕົກ ເຈີກັນຄັ້ງແລກບໍ່ວະ? ເອີ ເຈີກັນ ເຈີຢູ່ໂຮງແຮມຫັ້ນບໍ່ວະ? ບໍ່ ເຈີໃສວະ? ເຈີຢູ່ໂຮງແຮມ ຫຼືວ່າເຈີຢູ່ຮ້ານຊີ້ນດາດ? ໂຮງແຮມອັນນັ້ນນະ ແຖວໄອເຕັກຫັ້ນນະ ຂັນຄຳ ຈື່ຢູ່ໂຮງແຮມ ເອີ ບາດນີ້ ຕາເຈມາຫາເນາະ ຕຳຫຼວດກັກ ຂີ່ລົດ CBX ອັນນັ້ນມັນ ຕຳຫຼວດກັກວ່າຊັ້ນ ຂີ່ມາຫາ ເຈີຕາເຈ ໄດ້ຕາເຈມາແລ້ວກໍມາເຮັດບີດເນາະ ເຮັດບີດຢູ່ໂຮງແຮມ ໂຮງແຮມ ໂຮງແຮມຂັນຄຳ ອີ່ຫຍັງຈັກຢ່າງນີ້ແຫຼະ ຂັນຄຳປະ? ຢູ່ແຖວດົງໂດກ ໂອ້ ເອີ ແຖວດົງໂດກ ຢູ່ ແຕ່ວ່າ ຫ້ອມນະ ເອີ ແຕ່ວ່າຂີ່ລົດອອກມາປີ້ງໄກ່ນາປົງແລ້ວລົງ ເອີ ເຈີ ທາງ ຫັ້ນແຫຼະ ຢູ່ຫັ້ນມາ ຕາເຈຂໍບີດ ເອົາຄ້າຍໆນີ້ເດີ ແຕ່ຢ່າໃຫ້ມັນຄືເດີ ເອົາຄ້າຍໆກັນ. ເຮັດຈັ່ງໃດເນາະ ເນື້ອເພງມັນມາຈັ່ງຊີ້ ທຳນອງມັນຈັ່ງຊີ້ເດ້. ແຕ່ເຈກໍເຮັດອອກມາໄດ້ດີເນາະ ຖືວ່າ very good. ແມ່ນ. ເຮັດແລ້ວກໍຖ່າຍ ອັດສຽງ ອັດສຽງຮຽບຮ້ອຍເບິດ ຖ້າແຕ່ມື້ຖ່າຍ MV ກໍ ໃຜຫາວ່າເພງ ກູບໍ່? ມຶງ. ຫານາງອອກນາງເອກອີ່ຫຍັງເນາະ ພໍດີເຮົາກໍກັບມາ ກໍແມ່ນຢູ່ວ່າມາຫາອ້າຍໂຊແຫຼະເນາະ ແຕ່ວ່າກັບຈາກວຽງເຮົາກໍຕ້ອງມາຂັບຟູດແພນດ້າຕໍ່ໄປເນາະ. ຟູດແພນດ້າບັດນີ້ຂາດວຽກ ຂາດວຽກ ບັດນີ້ວຽກມັນກໍໜ້ອຍ ເງິນກໍໜ້ອຍ ໄລ່ອອກ. ໂອ້ຍ ບາດນີ້ເງິນຊິໃຊ້ກໍບໍ່ມີບາດນີ້. ເຮັດຈັ່ງໃດເນາະ ໂພສໃນເຟສແຫຼະວ່າ ຮັບແຕ່ງເພງເດີນັ້ນນີ້ 4-5 ແສນກໍຊິຮັບນະ ຄັນມີຄົນຈ້າງຕອນນັ້ນ. ເພງແພງນ້ອງກໍບໍ່ທັນໄດ້ປ່ອຍເດ້ ເຮົາກໍຕ້ອງ ເງິນກໍຕ້ອງໃຊ້ນະ ຈັກຊິເຮັດຈັ່ງໃດ. ກໍຫາວຽກ ພໍດີໄດ້ໄປເຮັດກັບຟູດແພນດ້າຄືເກົ່າ ແຕ່ວ່າໄປເປັນແບບວ່າການຕະຫຼາດ ເລາະສະໝັກສະມາຊິກ ເລາະສະໝັກເມມເບີ ມັນບໍ່ໄດ້ເງິນຫຼາຍສ່ຳເປັນຄົນຂັບ ແຕ່ກໍມີວຽກເນາະ. ແມ່ນ ກໍໄປເຮັດ ບັດນີ້ຕອນນັ້ນກໍມີສາຂາເປີດໃໝ່ຢູ່ປາກຊ່ອງເນາະ ເຮົາກໍໄປຂຶ້ນໄປປາກຊ່ອງ ປາກຊ່ອງບ້ານເຮົາເອງເດ້ ກໍເຮັດ ເຂົາເຈົ້າໄລ່ເງິນໃຫ້ເປັນວັນ ວັນລະແສນ ມີລູກຄ້າບໍ່ມີລູກຄ້າເຈົ້າກໍໄດ້ວັນລະແສນ. ສະບາຍເນາະ. ໂອເຄ ເຮັດໄປ ກໍແຕ່ງເພງໂຕນີ້ມາ ແຕ່ງເພງແພງອ້າຍ ດອງໄວ້ ປະໄວ້ຄືເກົ່າ. ຖ້າແຕ່ມື້ອ້າຍໂຊເອີ້ນໄປຖ່າຍ MV ບັດນີ້ກຳລັງຂັບຟູດແພນດ້າຢູ່ ອີແບະຄືເກົ່າ ອີແບະ ຫາຮູບອີແບະກໍຈະເບິ່ງຢູ່ເດ້. ຮັລໂຫຼສ່ຽວ ອັນມື້ອື່ນເຂົາໃຫ້ໄປກວດສຸຂະພາບເດີ ແລ້ວມື້ຮືແມ່ນເມືອຫວຽດ ກັບເມືອຮຽນ ກັບເມືອຮຽນ ເນາະ. ໝູ່ບອກວ່າຮອດເວລາກັບເມືອຮຽນແລ້ວ. ເຮົາກໍຄືກັນເນາະ ຕອນນັ້ນ ຕອນນັ້ນກໍເປັນປີແລ້ວໃດ໋ ໂຄວິດເປັນປີແລ້ວໃດ໋ ຍາວມາກ ແລະເຮົາກໍ ໂອ້ ເພງກູບໍ່ທັນໄດ້ຖ່າຍກັບອ້າຍໂຊຊ້ຳ. ຄັນໄດ້ຖ່າຍ MV ແລ້ວຄືຊິໄດ້ກັບມາຮຽນເນາະ ອັນນີ້. ໂອ້ ຕັດສິນໃຈກັບມາ ກັບມາເຮືອນບໍ່ດີໃຈແຫຼະ ເຮັດຈັ່ງໃດເນາະ ໂທໄປຫາອ້າຍໂຊ ໂອ້ ແຊັດບອກວ່າ ນ້ອງຕ້ອງໄດ້ກັບມາຮຽນນະ ເຮັດຈັ່ງໃດ? ອ້າຍໂຊວ່າ ເອີ ຄັນຊັ້ນກໍຖ່າຍ ມຶງແຍກກໍໄດ້ ຖ່າຍຢູ່ ອັນບໍ່ ນ້ຳຂອງນະ ແຄມ ແຄມເຊບໍ່? ເອີ ຢູ່ແຖວນັ້ນແຫຼະ ປາກເຊຫັ້ນແຫຼະເນາະ. ຖ່າຍແຍກຫັ້ນນະ ໄປຖ່າຍກ່ອນຫັ້ນແຫຼະ ມື້ອື່ນມີແຕ່ໄປຖ່າຍເລີຍ. ເອີ ເພາະວ່າ ອັນນັ້ນ ຕອນນັ້ນ ໂອເຄ ອ້າຍ ແຂນມຶງເມືອກ່ອນເດ້ເນາະ. ແມ່ນໆ ໂອເຄ ອ້າຍ ມີແຕ່ຊິເຮັດຈັ່ງຊັ້ນແຫຼະ. ກໍເຮົາກໍຄິດ ເຮົາກໍກັບມາບ້ານ ຂີ່ລົດເມືອຫ້ວຍເຕົ່າ ເກັບເຄື່ອງເກັບຂອງເນາະ ເສົ້າແຫຼະ ໂອ້ ຂອບປ້າຂອບລຸງ ຂອບອ້າຍຂອບເອື້ອຍ ເມືອຮຽນແຫຼະ. ບາດນີ້ກັບອອກມາແຕ່ຫ້ວຍເຕົ່າ ເຮັດຊ້າໆນະ ຄ່ອຍໆຂັບລົດ ເພາະວ່າຍ້ອນຫຍັງ? ເພາະວ່າບໍ່ຢາກໄປກວດສຸຂະພາບ ຢາກໃຫ້ໂມງເຂົາເຈົ້າປິດ ໄປບໍ່ທັນ ບໍ່ໄດ້ກວດ ບໍ່ໄດ້ເມືອ ຢາກຫາເຫດຜົນນະ. ໄປຮອດເຮືອນປ້າຢູ່ແຄມທາງໃຫຍ່ ນັ່ງຕັດສິນໃຈເທື່ອວ່າ ວ້າ ກູຊິມີໂອກາດອີກບໍ່ໃນຊີວິດນີ້ ຊິໄດ້ຮ້ອງເພງກັບຄົນດັງ ທີ່ກຳລັງເປັນກະແສ. ຖ້າກູຮຽນຈົບອີກ ມັນບໍ່ໄດ້ເປັນແບບນີ້ໃດ໋. ກໍເລີຍວ່າ ອ້າວ ບໍ່ເມືອດອກ ບໍ່ເມືອ. ໝູ່ກໍໂທຫາ ນີ້ 11 ໂມງ ຄືບໍ່ເຫັນມຶງມາ? ກູບໍ່ເມືອລະສ່ຽວ ກູຊິໄປນຳຫຼັງ. ເອົ້າ ຄືເຮັດຈັ່ງຊັ້ນ? ເອີ ກູຕັດສິນໃຈແລ້ວ. ເອີ ກໍລົມຕັດສິນໃຈ. ແຜນສຳຮອງເຮົາກໍຄື ຄັນເຮັດເພງແລ້ວມັນບໍ່ໄປບໍ່ມາເນາະ ເຮົາຊິໄປຮຽນແປງໂທລະສັບ. ອໍ ເຮົາມັກ ຊ່າງແປງໂທລະສັບ. ແມ່ນ ມັກແປງໂທລະສັບ. ຊິໄປຮຽນ ເພາະໄດ້ວ່າມີເງິນເດືອນເນາະ ເດືອນລະ 2-3 ລ້ານ ພໍໄດ້ກິນຫັ້ນນະ. ແລ້ວກະອັນ 2-3 ລ້ານກໍປະມານ 10,000 ບາດເນາະ ແຕ່ກ່ອນ ຄວາມຄາດຫວັງເຮົານະ. ແລ້ວກະຫຼັງຈາກນັ້ນເຮົາກໍຈະມາເປີດຮ້ານແປງໂທລະສັບເປັນຂອງຕົວເອງ. ຄິດວ່າຈັ່ງຊັ້ນເນາະ ວິຊາຫາກິນເຮົາ. ແຕ່ວ່າມາເຮັດເພງອ້າຍໂຊປຸບ ຂຶ້ນມາຖ່າຍ ເຈີມາຍມິນທຳອິດຄັ້ງແລກເນາະ ເຈີກັນ ແລ້ວກໍຖ່າຍ ເພງນັ້ນກໍປ່ອຍມາເດືອນໜຶ່ງ ແລ້ວກໍ ຄັນຊິເວົ້າຕອນນັ້ນ 10 ລ້ານວິວ. ຕອນນັ້ນຍັງບໍ່ 10 ລ້ານວິວ ຕອນນັ້ນກໍຍັງບໍ່ສຶກສາເດ້ ທຳມະດາເນາະ ສຳລັບ ທຳມະດາເນາະ ເພາະວ່າ ກະແສກໍຈະມາແຮງ ກະແສມາແຮງເດ້ ແຕ່ວ່າຕອນນີ້ 10 ລ້ານນີ້ໂຄດຫຼາຍເລີຍ. ໂອ້ 300 ລ້ານພຸ້ນແຫຼະ. ແມ່ນ. ບັດນີ້ໄດ້ 10 ລ້ານວິວເນາະ ພໍດີເງິນເດືອນຢູທູບອອກ ອ້າຍໂຊກໍເອົາເງິນໃຫ້ ໄດ້ຢູ່ 40,000 ບາດ. ເງິນແພງເນາະ ຊື້ຫຍັງເນາະ ຕອນນັ້ນກໍຮຽນ ຢາກຮຽນເປັນຕາກ້ອງ. ໄປສະໝັກກັບພວກອ້າຍເປົາເນາະ ເຄີຍເຫັນອ້າຍເປົາບໍ່? FC ເຄີຍເຫັນບໍ່? ເປົາ ອ້າຍເປົາ ເປົາສັງສັນ ອ້າຍເປົາສັງສັນ. ກໍໄປຮຽນຖ່າຍຮູບຖ່າຍວິດີໂອນຳລາວແຫຼະ ອອກງານລາວສອງສາມງານ. ກໍເລີຍວ່າ ເອົ້າ ຊື້ກ້ອງມືສອງບໍ່ ພໍໄດ້ໄປມີກ້ອງຂອງຕົວເອງນະ ແລ້ວກໍໄປຖ່າຍວຽກຖ່າຍງານເປັນອາຊີບຫັ້ນນະ. ຄິດຫາແຕ່ອາຊີບໄດ້ເງິນ ຄິດຫາແຕ່ອາຊີບ ສຸດທ້າຍໄປຊື້ໄອໂຟນຊະເນາະ. ມີເງິນເທົ່ານັ້ນຊື້ໄອໂຟນຊະ. ໄອໂຟນຫຍັງວະຕອນນັ້ນ? ໂຟນ 12 ໂປຣແມັກ. ຈ່າຍລາຄາ 12 ໂປຣແມັກ ໄດ້ 12 ໂປຣມາເນາະ. ແມ່ນບໍ່? ແມ່ນ ແຄປອັນນັ້ນ ແຄປຊື່ໄປໃຫ້ເຂົາເຈົ້າຜິດ 45,000 ບາດ. ໄດ້ໂຕນີ້ມາຍັງໃຊ້ທຸກມື້ນີ້ 4-5 ປີແລ້ວເດ້ນີ້. ວັນນີ້ຂໍເງິນຄືນນຳຜູ້ທີ່ຫິ້ວນະ ຊື້ມາແຕ່ໄທ. ເງິນ 5,000 ໃຫ້ລາວສົ່ງຄືນ ຈັກຕາຍຈັກຍັງ ໂຄວິດເນຍຕອນນັ້ນ ຕິດຕໍ່ບໍ່ໄດ້. ໂດນເລີຍ ໂດນເລີຍ ກໍແລ້ວເລີຍເນາະ. ແລ້ວກໍພໍໄດ້ເງິນໃຊ້ເນາະ ໄອ້ໂຊລາວກໍແບ່ງໃຫ້ໃຊ້ແດ່ ກໍເພງແພງອ້າຍຫັ້ນແຫຼະ. ແລ້ວກໍຕໍ່ມາກໍມີໂປຣເຈັກເພງແພງອ້າຍ ເວີຊັນຜູ້ຍິງ ທີ່ຊ່ວງນັ້ນວ່າງຢູ່ວຽງ ຢູ່ໂຮງແຮມສະຕູເກົ່າເນາະ. ກູກັບຫວຽດແລ້ວຕອນນັ້ນ. ແມ່ນ ຫຼັງຈາກຖ່າຍແພງນ້ອງແລ້ວ ເຮົາກໍເມືອຫວຽດຮຽນ ກໍໄປຕິດໂຄວິດຢູ່ຫັ້ນ. ແມ່ນ ຢູ່ ກໍບໍ່ໄດ້ຮຽນເນາະ ກໍບໍ່ໄດ້ຮຽນ ຢູ່ໃນປີໜຶ່ງກໍຖາມຕົວເອງຢູ່ວ່າ ໂອ້ ກູມາເຮັດຫຍັງວະ ມາຖິ້ມເວລາໄປຊື່ ກໍເລີຍຕັດສິນໃຈອອກຊະ. ບັກແຮວກໍບໍ່ໄດ້ອັນນັ້ນ ບໍ່ໄດ້ຢູ່ໃນຊ່ວງນັ້ນແຫຼະ ບໍ່ໄດ້ ບໍ່ໄດ້ຢູ່ກັບທີມງານຊ່ວງນັ້ນເນາະ. ຫຼັງພໍ່ແມ່ຖາມຫາແລ້ວກໍບໍ່ໄດ້ຢູ່. ແມ່ນໆ ມີແຕ່ເຮົາຢູ່ກັບທີມງານບັດນີ້. ສະຫຼັບກັນເນາະ ທຳອິດບັກແຮວມາຢູ່ ແລ້ວເຮົາກໍ ທາງຫຼັງເຮົາມາຢູ່ ເຮົາກໍຢູ່ກັບໄອ້ໂຊ. ເລີຍວ່າ ເອົາເພງແພງນ້ອງມາເຮັດເປັນເວີຊັນຜູ້ຍິງບໍ່ ຊັ້ນ ຫາຜູ້ຍິງມາຮ້ອງ. ແລ້ວໄອ້ໂຊກໍຕິດຕໍ່ຫານັກຮ້ອງເນາະ ໄດ້ຮຽບຮ້ອຍ. ເຮົາກໍໃຊ້ເວລາພຽງແຕ່ປະມານ 10-20 ນາທີນີ້ແຫຼະ ແປງເນື້ອເພງເນາະ ຈາກແບບ ຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນມີນາງຟ້າ ຄັນວ່າຊິໃຫ້ຜູ້ຍິງຮ້ອງວ່າ ຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນມີຜູ້ບ່າວ ຜູ້ບ່າວອີ່ຫຍັງ ມັນກໍບໍ່ເຂົ້າເນາະ. ເຮົາກໍເລີຍວ່າ ນ້ອງກໍຢູ່ຄົນດຽວມາດົນ ບໍ່ມີຊາຍຄົນໃດເຂົ້າມາ ມັນກໍໄດ້ປະມານນີ້. ແລ້ວກໍອັດສຽງ ເອີ້ນມາຍມິນມາ ເອີ້ນນັດດາມາອັດສຽງ ອັດສຽງຈົນຮອດ 3 ໂມງແຈ້ງເນາະ ອັດ ຄຸມອັດ ມື້ອື່ນມື້ຮື ເອີ້ນໄອ້ເປົາ ໄອ້ແມັກ ຂັບລົດມາແຕ່ປາກເຊມາຖ່າຍ ຜູ້ອື່ນກໍບໍ່ຈ້າງເນາະ ຈ້າງແຕ່ສອງຄົນນັ້ນແຫຼະເນາະ ຈ້າງມາຖ່າຍ. ມາຖ່າຍຢູ່ວຽງ ແລ້ວກໍປ່ອຍເດືອນໜຶ່ງໄດ້ 10 ລ້ານວິວ. ໂອ້ ກໍໂອເຄ ກໍໂອເຄ ໄດ້ຢູ່. ເດືອນທີສອງ 20 ລ້ານ ອາທິດຕໍ່ມາໄດ້ສີ່ ມັນໄປດັງໃນຕິກຕັອກ. ນີ້ເປັນແຟນ ຄັນໄດ້ຮັກ ເລື່ອນແບບ ຄັນໄດ້ຮັກ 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 ເຕັມຕິກຕັອກ ເຕັມອີ່ຫຼີຫຼໍເນາະ ເຕັມແບບເຕັມແຮງ. ຍອດວິວຂຶ້ນມື້ລະ 4 ລ້ານວິວ ສູງສຸດ ເຮົາເຄີຍຈອບເບິ່ງເນາະ. ມື້ລະລ້ານ 2 ລ້ານ 3 ລ້ານ 4 ລ້ານ 2 ລ້ານ 3 ລ້ານ ໃຊ້ເວລາ 3 ເດືອນຄືກັນ ໄດ້ 100 ລ້ານ ແຕະ 100 ລ້ານວິວເນາະ. ຕອນມັນຂຶ້ນ 30-40 ລ້ານ ໂທຫາກັນກັບໄອ້ໂຊ ລຸຍ ລຸຍ ກັບໄອ້ໂຊວ່າເນາະ. ກີຕາໜ່ວຍນີ້ແຫຼະ ເຮົາແຕ່ງເພງຫຼາຍເນາະ ນີ້ໃຫ້ເບິ່ງເລີຍ ກີຕາມູນມັງສັງຂະຍາເລີຍ. ຂາຍເນາະທຸກຄົນເນາະ ຕອນນີ້ ບໍ່ໄດ້ເນາະ ບໍ່ຂາຍ ຫຼືວ່າຊິເກັບໄວ້ຕະຫຼອດຊີວິດແລ້ວເນາະຕອນນີ້. ແລ້ວກໍໄດ້ເດີນທາງຕົວນັ້ນມາຕະຫຼອດເນາະ ເດີນທາງໃນການເປັນນັກແຕ່ງເພງ. ຄົນກໍຊິຮູ້ຈັກຊື່ສຽງຮຽງນາມຫຼາຍຂຶ້ນບັດນີ້. ໂອ້ຍ ເພງນີ້ໃຜແຕ່ງເນາະ ໄອ້ໂຊກໍແນະນຳຕະຫຼອດແລ້ວວ່າເຮົາເດີ ບິກປ້ອມ ບິກປ້ອມແຕ່ງ. ກໍມີເພງເບຍລາວຕິດຕໍ່ໄອ້ໂຊມາ ໄອ້ໂຊບໍ່ໄດ້ຮັບ ໄອ້ໂຊ ປ້ອມ ມຶງຮັບບໍ່ ແຕ່ງບໍ່ ເຮັດບໍ່ ເຮັດ ໂດຍທີ່ເຮົາກໍບໍ່ຮູ້ວ່າເຮົາຊິສາມາດເຮັດໄດ້ບໍ່. ແຕ່ວ່າຮັບໄວ້ກ່ອນ ເຮັດໄວ້ກ່ອນ. ບີດກໍເຮັດບໍ່ໄດ້ເປັນໃດ ເຮັດພໍແຕ່ບໍ່ໄດ້ມ່ວນຫັ້ນນະ ເຮັດພໍແຕ່ວ່າເປັນໂຄງ. ໄປຈ້າງຕາເຈ້ຊະ 600,000 600,000 ເນາະ ເຮັດໃນໂທລະສັບອີກ ບັກຄ່ານັ້ນກໍໄດ້ ບີດໂປຣເຈັກບັກໃຫຍ່ ເຮັດໃນໂທລະສັບ ເຮັດໃນໂທລະສັບ ຖາມຫາແທັກນັ້ນແທັກນີ້ ໂອ້ ລົບໄປເລີຍອ້າຍ ເຮັດໃນໂທລະສັບ. ກໍເລີຍໃຫ້ບ່າວໂມມາໃສ່ເບດໃຫ້ໃໝ່ເນາະ ເດີນເບດເດີນຫຍັງໃຫ້ໃໝ່. ຈ້າງທັງໄອ້ໝູ ຈ້າງທັງຕາເຈ້ ກັບເຮົາເປັນແບບວ່າເປັນແມເນເຈີໂປຣເຈັກນະ ສ່ຳວ່າ ແຕ່ບໍ່ແມ່ນແມເນເຈີໃຫຍ່ນະ ໃນສ່ວນຂອງການເຮັດເພງເນາະ. ເຮົາແຕ່ງເພງ ແລ້ວເພງເບຍລາວນັ້ນກໍຖືວ່າບູມເຕີບໃດ໋. ຄົນຟັງຫຼາຍເນາະ ຄົນຟັງຫຼາຍ. ແມ່ນ ຄົນກໍຮູ້ຈັກອີກວ່າບິກປ້ອມແຕ່ງເພງອີກ. ກໍມີເພງໂຄສະນາມາເລື້ອຍໆເນາະ. ແຕ່ວ່າເຮົາຫັ້ນ ເພງແພງອ້າຍມັນກໍດັງເນາະ ແລ້ວກໍ ເອົາ ເວົ້າສູ່ຟັງເລີຍເນາະ ບັດນີ້ເຮົາກິນຢູ່ຈັ່ງໃດ ເປັນຫຍັງຄືໄດ້ໃຊ້ຊີວິດ ເຮົາລົມກັບໄອ້ໂຊ ແລ້ວຕອນເພງຊິດັງ ໄອ້ໂຊວ່າ ໂອ້ ລົມກັບລາວບໍ່? ແມ່ນ ລົມແລ້ວ ລາວວ່າ ເລີກກັນ ມັນຢາກອັນນັ້ນບໍ່ ຄົນລະໂລກ ແບບວ່າຢາກໄດ້ເງິນຄ່າຊື້ເພງ ຂາຍເພງບໍ່ ຫຼືວ່າເອົາເປັນແບບ ເອົານຳກັນເລີຍ. ເອົານຳກັນຫັ້ນແຫຼະອ້າຍ. ເອົາຕົວເລກ ໄດ້ຈັກລ້ານ ເຮົາໄດ້ສ່ຳນີ້ສ່ຳນີ້ເນາະ ກໍຕົກລົງກັນເປັນຕົວເລກ. ໂອເຄ ທຸກມື້ນີ້ກໍຍັງໄດ້ເນາະ ຍັງໄດ້ນຳໂຊ ແຕ່ວ່າດຽວນີ້ກໍຊິໄດ້ໜ້ອຍລົງ. ສ່ວນນັ້ນກໍໄດ້ ໄອ້ໂຊກໍໃຫ້ເນາະ. ອັນນີ້ເຮົາສັນຍາກັນແບບນີ້ເນາະ ຄັນວ່າມີໃຜຜິດສັນຍາກໍຄືແບບ ກໍບໍ່ຖືກັນ ແມ່ນ ເນາະ ແຕ່ວ່າເຮົາກັບໄອ້ໂຊກໍຍັງຮັກສາອັນນັ້ນໄວ້ຄືເກົ່າ. ແມ່ນ. ເປັນລິຂະສິດຮ່ວມກັນວ່າຊັ້ນຊະ ເຮົາກໍບໍ່ໄດ້ຂາຍໃຫ້ເຈົ້າ ເຈົ້າກໍບໍ່ໄດ້ຊື້ນຳຂ້ອຍ. ຂ້ອຍກໍຖືວ່າເປັນການລົງທຶນນຳກັນວ່າຊັ້ນຊະ. ເປັນພາດເນີ. ບັດນີ້ກໍໄດ້ພໍໄດ້ໃຊ້ເນາະ ໄດ້ໃຊ້ຫຼາຍເຕີບເລີຍແຫຼະ. ແຕ່ກິນດີຢູ່ດີໄປ ຈາກທີ່ບໍ່ເຄີຍກິນແຊລມອກແຊລມອນ ໄອ້ໂຊພາໄປກິນເບິດເນາະ. ໄດ້ມາຢູ່ວອກຢູ່ວຽງ ມາເຈີປະຕູໄຊຕະວິດເຈົ້າຂອງ ວູ້ ແຫຍ່ກັນໃນລົດວີໂກ້ມາຂອງໄອ້ໜຶ່ງ. ບໍ່ເຄີຍເຫັນປະຕູໄຊເນາະ ແບບຄິດຈັ່ງໃດວ່າ ໂອ້ ມາຢູ່ວຽງເນາະ ແຕ່ນ້ອຍຮອດໃຫຍ່ ໂອ້ ກູຊິໄດ້ເຫັນບໍ່ ແຕ່ກ່ອນເຫັນແຕ່ໃນປຶ້ມແບບຮຽນເນາະ. ແລ້ວມີເທື່ອໜຶ່ງອີກ ໄປອັນນັ້ນ ທົວຫຼວງພະບາງ ຂີ່ຍົນ. ຂີ່ຍົນເທື່ອທຳອິດ ຂອງຂ້ອຍ ຂີ່ຍົນເທື່ອທຳອິດ. ໂອ້ ຖ່າຍຍັງໄງ ໂອ້ ຖ່າຍໄປ ໄປຮອດ ມີພະນັກງານຕ້ອນຮັບ ເອົາພວງມາໄລມາໃຫ້ແຕ່ລະຄົນ ແບບ ສສ ລົງພື້ນທີ່ໂລດນະ. ໂອ້ ກູວ່າຄັກເວີຍ ປະສົບການຊີວິດ ເນາະ ກໍຈົນມັນເດີນທາງມາຮອດ ແມ່ນ ຕອນນີ້ກໍເລີ່ມ ກໍຄືເຫັນແຫຼະເນາະ ແຍກຍ້າຍກັນ. ບັດນີ້ກໍເຮັດເພງມາເລື້ອຍໆເນາະ. ເຮັດເພງກັບແຫ້ວກໍບໍ່ດັງຈັກເທື່ອ ບໍ່ດັງເນາະ. ບັກແຫ້ວກໍບໍ່ມີເພງດັງ ເຮົາກໍບໍ່ມີເພງດັງ. ພໍແຕ່ວ່າໄດ້ຢູ່ເບື້ອງຫຼັງ ຈົນຮອດເພງມາໄກພຽງເທົ່ານີ້ເນາະ ເພງເຮົາຈຶ່ງ ແມ່ນ ແບບແຕະລ້ານແຕະຫຍັງໄດ້. ເຮັດນຳກັນບໍ່ດັງເນາະ ສອງຄົນນີ້ຕ້ອງແຍກກັນເຮັດ. ຖັດມາບັກແຫ້ວເຮັດເພງອັນນັ້ນ ຈົບທີ່ເຮົາ ຈົບທີ່ເຮົາເບົາທີ່ສຸດ ດັງຄືກັນ. ກໍຖືວ່າເປັນຈຸດເລີ່ມຕົ້ນອັນນີ້ ແລ້ວກໍຊ່ອງກໍເລີ່ມດີຂຶ້ນແລ້ວເນາະ. ແມ່ນ ແລ້ວມັນກໍມາເຮັດຢູທູບ ເພງມົ້ງກັບຫຍັງ. ແມ່ນ ຫຼັງຈາກໄປທົວອາເມລິກາມາກໍມີ FC ຫຼາຍຂຶ້ນ. ເວົ້າເລື່ອງນະ ເຮົາກໍຈົນຊິແບບວ່າ ຈົນທໍ້ແລ້ວໄປ. ເຮັດເພງຫັ້ນ ເຮັດຈັ່ງໃດຊັ້ນ ມັນບໍ່ມີເງິນຊິກິນເຂົ້າ ຈັກເງິນຊິມາເຮັດເພງເນາະ ເຮັດຖ່າຍບວກ MV. ບໍ່ມີເງິນປານໃດເນາະ. ຊ່ວງນັ້ນກໍຂໍສະປອນເຊີນອ້າຍສະຫຼອງແດ່ 50 ຫຼຽນ ບາງທີກໍ 100 ຫຼຽນເນາະ ບາງທີກໍພໍໄດ້ມາຖ່າຍ MV ຂຶ້ນໂລໂກ້ໃຫ້ລາວ. ກໍໄດ້ໄປສະບາຍດີເຟສ ກໍດີ ດີແຮງ ດີແຮງເນາະ ໄດ້ FC ແດ່ ໄດ້ເງິນມາກ້ອນໜຶ່ງແດ່ເນາະ. ແລ້ວເຮົາກໍພໍໄດ້ໃຊ້ຊີວິດຮອດປັດຈຸບັນເນາະ. ແຕ່ວ່າກັບມາໃນຊ່ວງປີສອງປີນີ້ ງານແຕ່ງເພງເຮົາມັນໜ້ອຍລົງ. ປົກກະຕິປ້ອມແຕ່ລະປີຫັ້ນຊິພໍມີເພງໂຄສະນາເຂົ້າ ແລ້ວກໍບັກແຫ້ວກໍຮູ້ເນາະ ເພາະວ່າເຮັດນຳກັນ. ມີເພງໂຄສະນາພໍໄດ້ເງິນແດ່ເນາະ. ຄັນດຽວນີ້ເພງເຂົາເຈົ້າສ່ວນຫຼາຍກໍໃຊ້ AI ແຕ່ງເພງໂຄສະນາ ກໍເລີຍວ່າ AI ຍຸກ AI ເນາະ. ແມ່ນ ມັນມີຂໍ້ດີແລ້ວກໍຂໍ້ເສຍຫຼາຍຢ່າງ. ເຮົາກໍຂາດລາຍໄດ້ເນາະ. ແມ່ນ ເຮົາບໍ່ມີງານ ເຮົາກໍບໍ່ມີເງິນເດ້. ແມ່ນ. ກໍເລີຍວ່າຜັນໂຕມາເຮັດວຽກປະຈຳ ຄືທຸກຄົນເຫັນ ກໍເລີຍວ່າມິດຫາຍໄປເລີຍ. ມິດຫາຍໄປຫຼາຍເຕີບ ແຕ່ວ່າຄວາມມັກຈາກເພງນີ້ບໍ່ໄດ້ຫາຍໄປໃສເນາະ ກໍຍັງມັກ ຍັງມັກ ຍັງຄືເກົ່າເນາະ. ດຽວກັບມາຄອມແບັກເນາະ. ແມ່ນ ກໍມີແຕ່ວ່າຊິເລືອກເພງໃດຄັກໆ ທີ່ເຮົາຄິດວ່າມັນມ່ວນໆ ກໍຊິມາເຮັດໃຫ້ທຸກຄົນເນາະ. ໜຶ່ງກໍມີເງິນໃຊ້ແດ່ ມີເງິນກິນເຂົ້າກິນນ້ຳ ຈັ່ງບໍ່ຄິດບໍ່ກັງວົນຫຼາຍ. ເຮົານີ້ ໂອ້ ຄິດ ເປັນຄົນຄິດຫຼາຍ. ເຮັດເພງໜຶ່ງນີ້ເບິດຫຼາຍເດ້ທຸກຄົນ. ແມ່ນ. ມັນເນາະ ມັນເດີນທາງນັ້ນນີ້ ຄ່າກິນ ຄ່າອອກກອງ ກ້ອງນັ້ນນີ້ ກະຄັນຊິເວົ້າສຳລັບລາຍໄດ້ທີ່ເຮົາມີຕອນນີ້ມັນຫຼາຍ. ແມ່ນ. ມັນຕ້ອງ ມັນໃຊ້ຈ່າຍຫຼາຍນະ ເຮົາໄດ້ມາໜ້ອຍ ແຕ່ວ່າເຮົາໃຊ້ຈ່າຍຫຼາຍແຕ່ລະເພງໜຶ່ງ. ແມ່ນ. ບາງເພງເຮົາກໍຖ່າຍແບບຄືທຸກຄົນເຫັນແຫຼະ ກໍບໍ່ໄດ້ຄ່ອຍຖ່າຍຍາກປານໃດ ກໍຖ່າຍງ່າຍໆ. ແມ່ນ. ເນັ້ນໆຂາຍເພງເນາະ. ກໍໃຜກໍຢາກເຮັດເພງແບບວ່າ ກໍຢາກ ວ້າວ ຄັກໆ MV ຄັກໆ. ຄັນມີເງິນນີ້ກໍຢາກເຮັດແບບ ໄອເດຍບໍ່ອຶດດອກເນາະ ໄອເດຍມີ ແຕ່ວ່າງົບມັນບໍ່ໃຫ້ເດ້. ແມ່ນ. ກໍເລີຍວ່າເຮັດສ່ຳນີ້ ພວກເຮົາຍັງໄຄເນາະ ຍັງວ່າແຕ່ງເພງເປັນ ເຮັດນັ້ນນີ້ເປັນແດ່. ແມ່ນ. ບາງຄົນແຮ່ງບໍ່ມີໂອກາດເລີຍເນາະ. ຄັນ ໂອ້ ເຮົາຍັງໄຄເດ້ ຍັງແຕ່ງເພງເປັນ ກູຍັງໄຄ ຍັງແຕ່ງເພງເປັນ ເຮັດບີດເປັນ ມິກເປັນ ກໍຍັງ ພໍໄດ້ມີ ແມ່ນ ແບບວ່າວິຊາ ວິຊາ. ແມ່ນໆ. ຄັນຄົນທີ່ແບບເລີ່ມເຮັດແບບ ໂອ້ຍ ບໍ່ມີຫຍັງເລີຍແບບ ແມ່ນ. ຖືວ່າຕ້ອງໄດ້ໃຊ້ງົບຫຼາຍເນາະ. ແມ່ນ. ປະມານນີ້ແຫຼະ ປະມານນີ້ ເນາະ. ຍາວຈັກນາທີແລ້ວວ່າຄລິບນີ້? ຊົ່ວໂມງ ຊົ່ວໂມງໜຶ່ງເນາະ. ໂອ້ ລົມກັນຍາວ ອັນນີ້ຍັງວ່າຂາດວັກຂາດຕອນໄປຫຼາຍເນາະ. ນັ້ນແຫຼະ ຄັນຈຸ້ມກັນນີ້ ໂອ້ຍ ເບິດມື້ຍັງບໍ່ເບິດນະ. ຄັນເລົ່າລະອຽດ ຈັ່ງມາແບບວ່າຮອດທຸກມື້ນີ້ ທຸກມື້ນີ້ຊີວິດເຮົາດີຂຶ້ນແຕ່ເກົ່າຫຼາຍເນາະ ຈາກຢູ່ຫ້ວຍເຕົ່າ ຄິດເບິ່ງເນາະ ໄປເບິ່ງຄລິບປິງປອງກໍໄດ້ ຢູ່ຫ້ວຍເຕົ່າ ບ້ານເຮົາເປັນຈັ່ງໃດ ຄິດເບິ່ງວ່າໂອກາດທີ່ເຮົາຈະມາເປັນໃນຈຸດນີ້ນະ ຕ້ອງດີ້ນລົນໃຊ່ໄໝ? ມັນຊິສ່ຳໃດ ມັນໂອກາດໜ້ອຍແຮງ ເປີເຊັນໜ້ອຍແຮງທີ່ວ່າຄົນຢູ່ຫ້ວຍເຕົ່າຊິມາແບບວ່າມີຄອນເນັກຊັນ ມີໝູ່ ມີເພື່ອນ ມີອີ່ຫຍັງໃນຈັ່ງຊີ້ເນາະ ເຮົາບໍ່ໄດ້ດັງຫຼາຍເນາະ ແຕ່ວ່າກໍພໍມີຄົນຮູ້ຈັກເນາະ ໃນແບບວ່າວົງການເພງໃດ ກໍປະມານນີ້ເນາະທຸກຄົນ ກໍຝາກຕິດຕາມຄືເກົ່າເນາະ ຊ່ອງຢູທູບກໍວ່າງໆ ເຮົາກໍຊິຖ່າຍລົງ ອັນນີ້ຄືເກົ່າ ລືມແລ້ວ ບິກປອມ ດັອກເຕີແດນຊ໌ເນາະ ແລ້ວກະບິກປອມອອບຟິຊຽວ ຊ່ອງໜຶ່ງເພງ ຊ່ອງໜຶ່ງຄລິບ ແມ່ນ ຊ່ອງໜຶ່ງເຮັດເພງ ຊ່ອງໜຶ່ງເຮັດຄລິບເນາະ ແລະຊ່ອງແຮວຈັກພັນແລ້ວວ່າຄົນຕິດຕາມຊ່ອງ? 2,300 2,000 ໂອ້ ໄດ້ເງິນຫຼາຍ ເຮັດໄປ ໂອ້ ບໍ່ຫຼາຍ ໄດ້ເງິນຫຼາຍ ສູ້ບິກປອມບໍ່ໄດ້ ເຮັດວຽກປະຈຳໄດ້ເດືອນ 4-5,000 ຫຼຽນ ລວຍ ລວຍເລະເລີຍ 4-5,000 ຫຼຽນ ຊ່ອງ CEO ເນາະ ຂາຍເລີຍ ຊື້ເວັບໄອໃໝ່ເລີຍນະ ໄດ້ນະ ປະມານນີ້ເນາະທຸກຄົນ ປະມານນີ້ເນາະ ກະຖືວ່າມາຕອບຄອມເມັນເນາະ ພາມາຫາບິກປອມເນາະ ມາເບິ່ງວ່າບິກປອມໃຊ້ຊີວິດຈັ່ງໃດເນາະ ກະຍັງຄືເກົ່າເນາະ ຄືເກົ່າ ແຕ່ບາງຄົນກໍຊິວ່າ ຢູ່ຫ່າງກັນ ກະຄວາມ ອັນນີ້ ຄວາມຜູກພັນຄືເກົ່າເນາະ ບໍ່ເດ້ ເຮົາບໍ່ໄດ້ຮູ້ສຶກ ການເປັນ ຫ່າງກັນໃຫ້ຄິດຮອດກັນ ເປັນໝູ່ກັນ ບາງທີກໍບໍ່ຈຳ ຢູ່ນຳກັນຫຼາຍກໍບໍ່ດີ ບາງທີກໍບໍ່ຈຳເປັນຕ້ອງເຈີກັນຕະຫຼອດ ແຕ່ວ່າເວລາເຈີກັນກໍຄວາມຮູ້ສຶກມັນຍັງຄືເກົ່າຕະຫຼອດ ແມ່ນເນາະ ແບບນີ້ເນາະ ເຮົາກໍຢາກ ຕ່າງຄົນແຍກຍ້າຍ ມີວຽກໜ້າທີ່ຂອງຕົວເອງເຮັດເນາະ ແມ່ນ ເຮົາກັບບັກແຮວກໍໄດ້ແຊັດນັ້ນນີ້ຫາກັນເລື້ອຍໆເນາະ ເຖິງວ່າບໍ່ໄດ້ໄປຫາກັນກໍແຊັດຫາ ແມ່ນ ບໍ່ໄດ້ແຊັດແຕ່ວຽກດອກ ກໍແຊັດຖາມກັນ ໄປຫຼິ້ນດ້ວຍ ໄປໃສອີ່ຫຍັງ ກໍຖາມເລັກໆນ້ອຍໆ ຕອບຄອມເມັນຈັ່ງຊີ້ ແມ່ນ ໝູ່ປ່ອຍເພງກໍຟັງ ໄປຄອມເມັນດັນຊ່ອຍກັນ ກໍເຮັດເນາະ ປົກກະຕິຂອງໝູ່ກັນ ແລ້ວບັກແຮວເປັນໝູ່ທີ່ດີກັບເຮົາເນາະ ຈັກປີແລ້ວວະເຮົາເປັນໝູ່ກັນ 5 ປີ 6 ປີເດ້ ດົນແລ້ວເນາະ ຄັນບໍ່ອີ່ຫຼີລໍນີ້ຜິດກັນແຕ່ດົນແລ້ວເນາະ ກໍຖືວ່າເຮົາກໍໂຊກດີເນາະ ຮູ້ຈັກກັບແຮວ ເຮົາກໍໂຊກດີທີ່ມັນກໍເວົ້າກັນທີ່ ໂຊກດີທີ່ເຈີບິກປອມເນາະ ເນາະ ບັງຄັບໄວ້ໝໍນີ້ ບັງຄັບໄວ້ເວົ້າ ແຕ່ວ່າແຮວເປັນໝູ່ທີ່ດີເນາະ ແລ້ວກໍຝາກທຸກຄົນຕິດຕາມແຮວເນາະ ຕິດຕາມແຮວ ຕິດຕາມບິກປອມຄືເກົ່າເດີ ຍັງຄືເກົ່າ FC ຍັງຄືເກົ່າເນາະ ຄືເກົ່າເນາະ ເພາະວ່າ ອັນ ແຫຼະ ກໍຍັງຢູ່ນີ້ຄືເກົ່າແຫຼະ FC ບໍ່ໄປໃສດອກ ເນາະ ແລະຫວັງວ່າເຮົາຊິອັບຄລິບລົງເນາະ ອີກບໍ່ດົນດອກ ປະມານ 2 ອາທິດນີ້ ເຮົາເລີ່ມຖ່າຍວລັອກໄດ້ແລ້ວ ເຮົາກໍຊິອັບລົງເນາະ ໜ້າຈະ ຄລິບແລກເຮົາເດົາເບິ່ງຂອງບິກປອມ ໜ້າຈະຕ້ອງໄດ້ໃສ່ສູດແລ້ວເນາະ ນັ່ງຢູ່ໂຕະແບບເປັນ CEO ຊີ້ນະ ແຕ່ງໂຕເນາະ ແຕ່ລະມື້ໄປວຽກ ແຕ່ງໂຕສຸພາບ ຊົງຜົມກໍສັ້ນໆ ດຽວນີ້ເຮັດຊົງບອກຊົງຜົມ ເຮັດແບບງ່າຍໆ ເພາະວ່າ ບໍ່ມີແລ້ວວ່າດັດຟອຍດັດຫຍັງ ຍັງວ່າຕໍ່ໄປຊິໄປດັດອັນນັ້ນຢູ່ເນາະ ບໍ່ໄດ້ຍ້ອມຜົມສີບົວເດ້ເນາະ ປິດຕຳນານໄດ້ຜົມສີບົວ ປະມານນີ້ເດີທຸກຄົນເດີ ຂອບໃຈເນາະ ເປັນຈັ່ງໃດຮ້ານເສື້ອຮ້ານຫຍັງ ມີເວັບໄຊຫຍັງບໍ່? ຢາກຊື້ເຄື່ອງ ແມ່ນ ຕອນນີ້ບໍ່ທັນມີເວັບໄຊເນາະ ແຕ່ວ່າມີເວັບໄຊທີ່ ແອັບບໍ່? ຂາຍ ເປັນຂາຍໜ້າຮ້ານຊື່ໆເນາະ ບໍ່ທັນໄດ້ເປັນແບບວ່າແອັບເຂົ້າມາເບິ່ງເຄື່ອງ ເລືອກເຄື່ອງ ໂອ້ ຄືຍັງບໍ່ທັນໄດ້ຫວາ? ບໍ່ ມັນບໍ່ທັນເປັນແອັບ ອັນນັ້ນມັນເປັນແອັບຂາຍເຄື່ອງ ແມ່ນ ເປັນ POS ເນາະ ລະບົບ Point of Sale ເຮົາກໍມາຮຽນຮູ້ວິທີສ້າງເວັບໄຊນັ້ນນີ້ ເພື່ອຈະແບບສ້າງລາຍໄດ້ເນາະ ຢາກເຮັດຂາຍກໍເລີຍມາໝົກໝຸ່ນແດ່ຊ່ວງນີ້ກໍໄດ້ ເຮົາກໍຮຽນໄປຮູ້ສຶກມັນນະ ວ່າງໃນກໍຮຽນພາສາອັງກິດ ຮຽນພາສາອັງກິດ ວ່າງໃນກໍຮຽນພາສາຈີນແດ່ເນາະ ກໍນັ້ນແຫຼະ ເພງນີ້ກໍຍັງເຮັດຄືເກົ່າ ຢາກເຮັດຄືເກົ່າ ແຕ່ວ່າເຮົາມີວິທີໜຶ່ງຄືຢາກເຮັດ ກໍຄືແບບ ຄັນຢາກເຮັດເພງ ແມ່ນແລ່ນໄປຫາບັກແຮວ ມັນຈະແລ້ວໄວ ແລ້ວເຮົາກໍແບບວ່າໂຊກັນ ແລ້ວຈັກໜ່ອຍ ແລ້ວກໍເຮັດ ເຮັດ ເຮັດ ແລ້ວກໍແລ້ວຫັ້ນນະ. ສຳລັບຄົນອື່ນນີ້ຖ້າຄິວເນາະ ແຕ່ສຳລັບບິກປອມນີ້ ມາບໍ່ໄດ້ ລັດເລີຍ ລັດຄິວໃຫ້ເນາະ ລັດຄິວເນາະ ມັນເຕັມໃຈນະ ມັນເຕັມໃຈ ເຮົາໄປກໍບໍ່ມີຫຍັງຫຼາຍເນາະ ມັນກໍ ຄັນເວົ້າເລື່ອງແບບ ບໍ່ມີຫຍັງຫຼາຍ ຊົ່ວໂມງໜຶ່ງເລີຍເດ້ ຄິດຮອດເດ້ ຄິດຮອດທີມງານ ໂອ້ ຫວ່າງໜຶ່ງເຫັນທີມງານໄປຈຸ້ມກັນຢູ່ປາກເຊເນາະ ແບບ ໂອ້ ຢາກເມືອຢູ່ນຳເດ້ ຈັກສອງສາມມື້ນະ ຕອນນັ້ນກໍຂາດວຽກບໍ່ໄດ້ເນາະ ໄອ້ໂຊເຮັດບຸນ ກໍໄດ້ແຕ່ໂອນເງິນໄປໂມບຸນຊ່ອຍ ຢາກໄປຫາທີມງານ ຄິດເຫັນຫຼາຍຄົນກໍຄືຊິຄິດຮອດເນາະ ແບບວ່າ ຕອນຢູ່ນຳກັນ ໂອ້ ບັນຍາກາດມັນແບບຊ່ວງນັ້ນເລີຍເວີຍ. ອີ່ພໍ່ລາວກໍຖາມ ບິກປອມບໍ່ໄດ້ມາບໍ່? ແມ່ນ ໄອ້ໂຊກໍເວົ້າສູ່ຟັງຢູ່ວ່າ ພໍ່ກໍຖາມຫາ ກຽມອັລບັມຢູ່. ນັ້ນແຫຼະ ເຮົາເອງກໍຍັງບໍ່ທັນ ບໍ່ຄ່ອຍໄດ້ໄປເຮືອນໄອ້ໂຊຫຼາຍ. ຢູ່ວຽງນີ້ ໄອ້ໂຊຢູ່ວຽງ ເຮົາກໍຍັງບໍ່ຄ່ອຍໄດ້ໄປ. ແມ່ນ. ແລ້ວຖືໂກໂປເມືອໃຫ້ລາວແດ່ເດີ. ໂກໂປຢູ່ນອກເນາະ ທຸກຄົນ. ດຽວໜ້າຈະຄລິບໄປກິນເຂົ້າ EP ຕໍ່ໄປເນາະ ທຸກຄົນເນາະ. ຕໍ່ໄປ ຕໍ່ໄປກິນຫຍັງເນາະ. EP ໜຶ່ງກໍຊິຈົບພຽງເທົ່ານີ້ ເລື່ອງລາວກ່ຽວກັບການພົບເຈີກັນ ຄວາມເປັນມາ ເລື່ອງເບື້ອງຫຼັງແຕ່ລະເພງເນາະ ກໍເລົ່າຫຍໍ້ເນາະ ທຸກຄົນເນາະ. ຄັນບໍ່ຫຍໍ້ກໍພຸ້ນແຫຼະ 4-5 ຊົ່ວໂມງພຸ້ນແຫຼະເນາະ. ແມ່ນແຫຼະ. ປະມານນີ້. ເອົາ ຂອບອົກຂອບໃຈຫຼາຍໆເນາະ ທຸກຄົນ ຢູ່ດີມີແຮງຫຼາຍໆເດີ. ໃຜທີ່ເບິ່ງຄລິບນີ້ນະ ຂໍໃຫ້ມີແຕ່ຄວາມສຸກ ຄວາມສະບາຍກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ສາທຸ ພຽງ ເອົາ ເອົາ ບາຍບາຍທຸກຄົນ. ບາຍບາຍ.